ະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ, ອົງສົມເດັດພະເສດຖາຂັດຕິຍະສຸລິຍະວົງສາ, ພາກທີ 21 ຕໍ່ຈາກພາກທີ 20. ສະຫຼຸບຄວາມ, ໄຕລາວຫຼາຍພັນຄົນໄດ້ຖືກຄວາມທຸກທໍລະມານ ຢູ່ຄ້າຍກັກກັນສູນສັບພະທຸກ ໃນໜ້າທີ່ຂອງຄະນະແນວລາວຮັກຊາດກັບລະບອບໃໝ່ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນມາເພື່ອເປັນການລົງໂທດແກ່ຜູ້ທີ່ແພ້ສົງຄາມການເມືອງ ທີ່ເລີ່ມຂຶ້ນມາແຕ່ສົງຄາມໂລກຄັ້ງທີສອງ ເປັນຕົ້ນມາຈົນເຖິງປັດຈຸບັນ. ທາງການຫຼາຍພັກຝ່າຍການເມືອງບໍ່ໄດ້ອະທິບາຍໃດໆທັງສິ້ນວ່າ ການເປັນມາຂອງການເມືອງພາຍໃນ ແລະ ພາຍນອກເປັນໄປໄດ້ແນວໃດ. ດັ່ງນັ້ນ, ໃນເມື່ອທ່ານຜູ້ຟັງບົດບັນທຶກການຂີດຂຽນປະຫວັດສາດ ການແຕກສະຫຼາຍໃນຄວາມມືດປະຫວັດສາດ ຈະໄດ້ຮຽນຮູ້ກັບຄວາມເປັນຈິງທີ່ມີຄວາມໂປ່ງໃສ ໃນເມື່ອວ່າ ພະລາຊະອານາຈັກລາວພາຍໃຕ້ກົດໝາຍລັດຖະທຳມະນູນ ໂດຍມີອົງພະປະມຸກເປັນກະສັດແຫ່ງຊາດ ຍັງເຮັດໃຫ້ຖືກຫາຍສາບສູນໄປ ແລະ ບໍ່ມີໃຜຜູ້ໃດຜູ້ໜຶ່ງທີ່ຈະນຳມາທັກທາຍທວງຖາມຫາຄວາມເປັນຈິງ. ສິ່ງເຫຼົ່ານີ້ພໍທີ່ຈະໄດ້ຮັບສຽງວິພາກວິຈານ ແມ່ນແຕ່ຄວາມດຽວເລີຍວ່າ ໂດຍສະເພາະເຊື້ອພະວົງເຈົ້າຈອມທັງຫຼາຍ ແມ້ກະທັ່ງຈາກຄວາມເຜີຍແຜ່ເປີດເຜີຍຄວາມຈິງສຳລັບເຈົ້າສຸວັນນະພູມາ ແລະ ເຈົ້າສຸພານຸວົງ ກໍບໍ່ມີໃຜຕໍ່ວ່າຕໍ່ຂານ ແລະ ຊ່ວຍຊວນຊູໃຫ້ອົງພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ ພ້ອມດ້ວຍອົງອັກຄະມະເຫສີ ເຈົ້າຍິງຄຳຜຸຍ ຕະຫຼອດທັງຄອບຄົວຂອງລາຊະວົງວັງຫຼວງ ທີ່ໄດ້ຮັບແສນທຸກທໍລະມານໃນຄ້າຍກັກກັນສະເຫຼີຍເສິກ ທີ່ສູນກັກຂັງທີ່ເມືອງຊຳເໜືອ ແຂວງຫົວພັນ ເຂດປົກຄອງຂອງພັກພວກແນວລາວອິດສະຫຼະ ແນວລາວຮັກຊາດ ເປັນທີ່ໜ້າສັງເກດໄດ້ເລີຍວ່າ ການທີ່ມີຄວາມອາຄາດບາດໝາງກັນລະຫວ່າງເຈົ້າວັງໜ້າກັບເຈົ້າວັງຫຼວງ ທີ່ຄົນລາວຊັ້ນນຳ ແລະ ນັກການເມືອງ ການປະຫວັດສາດ ບໍ່ມີໃຜອ້າວເອີ່ຍຫາເລື່ອງຄວາມເປັນຈິງ ແລະ ຄວາມໂປ່ງໃສໃຫ້ບ່າວໄພ່ລາຊະດອນ ຕະຫຼອດເຖິງມວນຊົນຊັ້ນຕ່າງໆໄດ້ເຂົ້າໃຈໃນຄວາມມືດມົນຂອງປະຫວັດສາດລາວຄັ້ງນີ້. ແມ້ແຕ່ພະຍາຫຼວງປຣີຊາລາຊະພັກດີ ເພັງພົງສະຫວັນ ເຈົ້ານະຄອນຫຼວງນະຄອນຊຽງທອງ ທີ່ໄດ້ມີຮັບຜິດຊອບໜ້າທີ່ຕາງໜ້າໃຫ້ເຈົ້າສຸວັນນະພູມາ ແລະ ພັກລາວເປັນກາງຂອງລັດຖະບານລາຊະອານາຈັກລາວເປັນກາງ ຜູ້ມີອຳນາດເຕັມ ຢ່າງທີ່ວ່າຮັບຮູ້ນຳກັນ ແລະ 14 ປະເທດທີ່ເຊັນຮັບຮູ້ໃນຄວາມເປັນກາງ ຍົກໃຫ້ລາວ ມອບໃຫ້ລາຊະອານາຈັກລາວເອົາຄວາມເປັນກາງນີ້ ມີປະເທດໃດແດ່? ນີ້ຫຼື ຄືວ່າທ່ານທີ່ໄດ້ເຂົ້າໃຈວ່າສັນຕິພາບແມ່ນຢູ່ໃສ? ທີ່ວ່າຢູ່ໃນປາຍປືນ ຫຼືວ່າຢູ່ເທິງບົນກະດາດ ມີຄວາມໝາຍຫຍັງບໍ່? ຫຼືວ່າຈິກຖິ້ມໃນພື້ນນ້ຳ ຫຼືພື້ນທະເລ ຫຼືລົງສູ່ນ້ຳຂອງ ໃຫ້ໄຫຼໄປໂດຍບໍ່ຫວນຄືນກັບຄືນມາໃນປະຫວັດສາດ ແລະ ໄດ້ກ່າວເວົ້າວ່າ ພວກທີ່ວ່າໄດ້ຮັບການໜ້າທີ່ໃໝ່ ລະບອບໃໝ່ ວ່າກົງລໍ້ປະຫວັດສາດ ບໍ່ມີຫວນກັບຄືນມາໄດ້. ແນ່ນອນ, ຜູ້ໄດ້ຮັບໄຊຊະນະ, ຜູ້ໃດໄດ້ປຽບ ກໍມີການຍໍຢັນ ແລະ ທ້າທາຍ ແລະ ແກ້ແຄ້ນ, ລ້າງແຄ້ນ, ວາງແຜນຂ້າງປະຫວັດສາດຂອງລາວ ທີ່ນານາປະເທດຊາວໂລກກຳລັງທວງຖາມ. ປະຊາຊົນລາວຕາດຳໆ ຄືເຈົ້າຂ້ອຍ ແລະ ບ່າວໄພ່ລາຊະດອນທັງຫຼາຍ ກໍບໍ່ມີໃຜຮັບຮູ້, ບໍ່ມີໃຜສົນໃຈ, ໂດຍພາກັນນອນຫຼັບທັບສິດ. ນີ້ຄື ຄົນໃຫ້ລຸກ, ປຸກໃຫ້ຕື່ນ, ຟື້ນໃຫ້ທັນ, ຟັນໃຫ້ສຽບຂາດ. ຟັນໃຫ້ສຽບຂາດນີ້ໝາຍຄວາມວ່າ ກົດໝາຍນານາຊາດມັນກໍມີ, ກົດໝາຍລະຫວ່າງປະເທດມັນກໍມີ, ກົດໝາຍລັດຖະທຳມະນູນແຫ່ງລາຊະອານາຈັກລາວ ແຕ່ລະມາດຕາມັນກໍມີ ໄດ້ຈະແຈ້ງແລ້ວວ່າ ທຸກຄົນບໍ່ມີໃຜເໜືອກົດໝາຍ ແລະ ທຸກຄົນຕ້ອງຢູ່ພາຍໃຕ້ກົດໝາຍ. ຄືພວກໃດ? ພວກຮັກຊາດບໍ? ພວກທຳລາຍຊາດ ຫຼື ພວກກະບົດຊາດບໍ? ອັນນີ້ມາຕ້ອງມາເຂົ້າໃຈ ມາອະທິບາຍໃຫ້ຟັງ. ທຸກຄົນຈະຕ້ອງໃຫ້ຜູ້ພິພາກສາສານຄະດີໃນຄວາມເປັນມາໃນປະຫວັດສາດລາວ. ດຽວນີ້ປະຊາຊົນລາວທຸກຄົນທວງຖາມ ຢາກຮູ້ລູກຫຼານທີ່ບໍ່ໄດ້ມີໂສ້ຫຸ້ຍຫຍັງໃນປະຫວັດສາດ ທີ່ວ່າບໍ່ເຄີຍຮູ້ເຄີຍເຫັນ ໄດ້ມາຟັງການເປັນມາ ຄວາມເປັນມາ ລະຫວ່າງສາຍສຳພັນ ຫວ່າງໜ້າກັບຫວ່າງຫຼັງ ແລະ ກຸ່ມການເມືອງຕ່າງໆ ທີ່ເຢື້ອເຢັນມາຕະຫຼອດ. ດຽວນີ້ມັນເປັນເລື່ອງຂອງຄົນລາວທຸກຄົນ ທີ່ຈະນຳມາແກ້ໄຂໃຫ້ຖືກຕ້ອງ ເພື່ອຮັບປະກັນໄດ້ວ່າບໍ່ໃຫ້ມີອີກຕໍ່ໄປ ແລະ ບໍ່ປ່ອຍວາງໃຫ້ລູກຫຼານລາວຜູ້ເກີດໃໝ່ໃຫຍ່ລຸນ ຢ່າໄດ້ໃຫ້ມັນນຳມາເປັນແບບຢ່າງແກ່ຜົນປະໂຫຍດສ່ວນຕົວກັບຄວາມຂັດແຍ່ງແຂ່ງຍາດຊັບສົມບັດ ອັນມັນເປັນພຽງຂອງຊົ່ວຄາວ ແລະ ຈະບໍ່ເປັນຂອງພວກເຮົາທັງໝົດທັງປວງຕະຫຼອດໄປ. ພາບທີ່ເຫັນຢູ່ນີ້ກໍຄືສອງສະເດັດ ເຈົ້າອ້າຍ ແລະ ເຈົ້ານ້ອງ ເຈົ້າຫວ່າງໜ້າ ຜູ້ຕໍ່ສູ້ເພື່ອເອກະລາດຂອງລາວ ໃນລະບອບຜະເດັດການຊົນຊັ້ນກຳມະຊີບພັກດຽວ. ເຈົ້າສຸວັນນະພູມມາ ຫົວໜ້າຝ່າຍເປັນກາງ, ເຈົ້າສຸພານຸວົງ ຫົວໜ້າຝ່າຍລາວອິດສະຫຼະ. ບໍ່ມີຜູ້ໃດຈະກ່າວຕຳໜິຕິຊົມໃນການປະຕິບັດໜ້າທີ່ການງານຂອງພັກໄດ້. ພັກໃຫຍ່ກວ່າລັດຖະບານ. ແມ່ນແຕ່ສອງອ້າຍນ້ອງສະເດັດທັງສອງ ໃນທີ່ສຸດບັ້ນປາຍຊີວິດກໍຖືກແຕ່ຄວາມປ້ອຍດ່າຈາກມະຫາຊົນ, ຈາກບ່າວໄພ່ລາຊະດອນ ທີ່ວ່າຄົນສະເຫຼີຍເສິກ ການເມືອງແກ້ແຄ້ນ ແລະ ຄຽດແຄ້ນຂອງພວກທີ່ໄດ້ຮັບຄວາມທຸກທໍລະມານໃນສ່ວນຕົວ ແລະ ຄອບຄົວທຸກຄົນ ລູກຫຼານເຂົາເຈົ້າກໍໄດ້ຈົ່ມ ທັງໄດ້ປ້ອຍ ໄດ້ດ່າ ທັງສາບແຊ່ງໃຫ້ທຸກຄົນມີບັນຫານຳ ຍ້ອນຜົນສະທ້ອນຈາກສັນຍາຢູ່ໃນລາວ. ຍ້ອນສອງເຈົ້າຈອມນີ້ຖືກພວກຫວຽດນາມເໜືອຄອມມິວນິດຫຼອກໃຊ້ຈົນເຖິງບັ້ນທ້າຍປາຍຂອງຊີວິດ. ພວກເຈົ້າຈອມຫວ່າງໜ້າທັງສອງບໍ່ໄດ້ແມ່ນຄົນທີ່ຮັກຊາດ, ແຕ່ແມ່ນເພື່ອຜົນປະໂຫຍດສ່ວນຕົວ ແລະ ພັກການເມືອງຄອມມິວນິດອິນໂດຈີນທັງໝົດ. ເຈົ້າສຸພານຸວົງບໍ່ແມ່ນຜູ້ນຳລາວທີ່ແທ້ຈິງ, ຍັງເປັນສາກລະຄອນເປັນຕົວແທນຂອງແນວລາວຜູ້ຮັກຊາດ ບັ້ນປາຍຊີວິດ. ຖ້າຫາກບໍ່ແມ່ນການເຊັນສັນຍາວ່າດ້ວຍຄວາມຖືກຕ້ອງປອງດອງຊາດຢູ່ລາວ ໃນວັນທີ 21 ເດືອນກຸມພາປີ 1973 ແລ້ວ, ແນ່ນອນ ເຈົ້າຊາຍແດງຜູ້ຮັກຊາດ ຈະຕ້ອງລົ້ມຕາຍຢູ່ໃນເຂດປົກຄອງຂອງພວກແນວລາວອິດສະຫຼະທີ່ຊຳເໜືອນັ້ນເອງ. ຍ້ອນຄວາມອ່ອນແອຂອງນະໂຍບາຍການເມືອງເປັນກາງ, ເຈົ້າຈອມສຸວັນນະພູມມາຜູ້ດຽວໃນການຫຼອກລວງປະຊາຊົນລາວທັງຊາດ. ຄຳສັ່ງຖິ້ມລະເບີດໃນລາວແມ່ນເຈົ້າຈອມສຸວັນນະພູມມາຄົນດຽວ ເປັນຜູ້ຮັບຜິດຊອບທັງໝົດ. ພວກສະເຫຼີຍເສິກໃນສູນແກ້ແຄ້ນ ແລະ ພວກຄອບຄົວລູກເມຍຂອງພວກເຂົາຕ່າງກໍຈົ່ມ ທັງປ້ອຍດ່າທຸກຢ່າງ ຈົນລົ້ນຟ້າເຫຼືອແຜ່ນດິນທົ່ວປະເທດລາວ. ເຈົ້າສຸພານຸວົງກໍກາຍເປັນອຳມະພາດ ແລະ ຖືກກຳຈັດໃຫ້ອອກຈາກພັກໃນເວລາຕໍ່ມາ. ພາລະກິດບົດບາດແມ່ນຊຸດໂຊມລົງໄປຢ່າງອັດຕະໂນມັດ ແລະ ພາບພົດບໍ່ໄດ້ຢູ່ໃນສາຍຕາຂອງມວນຊົນທົ່ວໄປແລ້ວ. ພາບທີ່ຢູ່ໃນສິ່ງສະຖານທີ່ຕ່າງໆຖືກຫຼົງລືມ, ບໍ່ມີຄຸນຄ່າຫຍັງສຳລັບຜູ້ເພິ່ນເອີ້ນວ່າຮັກຊາດ, ກາຍມາເປັນຜູ້ຮັກຊາດຂາດສະບັ້ນ. ພັກປະຊາຊົນປະຕິວັດມາເປັນພັກປະຕິບັດລາວ ນັບຕັ້ງແຕ່ຂັ້ນສູນກາງ ແລະ ຄະນະພັກທົ່ວປະເທດ ບໍ່ໃຫ້ເອົາປັ້ນ ແລະ ຍົກຍໍ ປໍປັ້ນເອົາຮູບເຈົ້າສຸວັນນະພູມມາ ແລະ ເຈົ້າສຸພານຸວົງ ຈົນເປັນເຫດເຮັດໃຫ້ເຈົ້າຄຳໄສ ສຸພານຸວົງ ຜູ້ເປັນລູກຊາຍຜູ້ທີສອງ ໄດ້ໂຕນໜີໄປຂໍລີ້ໄພຢູ່ຕ່າງປະເທດໂລກເສລີ ຄື ນິວຊີແລນ ຕາມຂ່າວໃນເດືອນພຶສຈິກາຂອງປີ 2000. ມີລາຍງານວ່າ ເຈົ້າຄຳໄສ ສຸພານຸວົງ ຂໍລີ້ໄພທາງການເມືອງໃນປະເທດນິວຊີແລນ ໄດ້ຮັບການຢືນຢັນຈາກນາຍົກລັດຖະມົນຕີເຮເຣນ ແຫ່ງນິວຊີແລນໃນຂະນະນັ້ນ. ປະຊາຊົນລາວນັບແສນຫາລ້ານຫຼົບໜີຈາກປະເທດຂອງຕົນເອງ. ການໂຕນໜີຂອງປະຊາຊົນລາວທີ່ຢູ່ໃຕ້ອຳນາດການປົກຄອງລະບອບໃໝ່, ລະບອບຜະເດັດການຊົນຊັ້ນກຳມາຊີບ, ລະບອບຄອມມິວນິດແບບລາວ ຕຳລາໃບສຸດທ້າຍ, ຍ້ອນມີຄວາມເດືອດຮ້ອນທະວີຄູນຂຶ້ນເປັນລຳດັບ, ຖືກຕັດສິດປະຊາທິປະໄຕ, ຄ່າຄອງຊີບຝືດເຄືອງ, ເຄື່ອງຂອງສິນຄ້າຂາດຕະຫຼາດ, ຮ້ານຄ້າປິດ ເພາະເຈົ້າຂອງຮ້ານຄ້າໂຕນໜີ, ລັດຖະການ, ລັດຖະບານຄວບຄຸມຈຳກັດຮັດແບບການຈຳໜ່າຍສິນຄ້າຂາດທຶນ ແລະ ທັງຖືກເຈົ້າໜ້າທີ່ຂູດໄຖນາບຂູ່ ບຽດບຽນຍາດຍຶດ, ເຮັດໃຫ້ປະຊາຊົນໃນຕົວເມືອງໃຫຍ່ ແລະ ນ້ອຍເກີດແນວຄິດໂສ້ຕາຍ, ພາກັນໂຕນໜີເຂົ້າສູ່ປະເທດໄທເປັນຈຳນວນນັບໝື່ນນັບແສນ, ເຖິງລ້ານຄົນ. ບາງຄົນແຜນການໂຕນໜີຮົ່ວໄຫຼເສຍຫຼັບ, ຖືກເຈົ້າໜ້າທີ່ຈັບ ແລະ ຜູ້ມີອຳນາດກອງຫຼອນຂອງການປະຕິວັດສືບສອດແນມເອົາຜິດເອົາແມ່ນ, ເຮັດໃຫ້ຄວາມເຊື່ອໝັ້ນ ແລະ ໄວ້ວາງໃຈຄົນໃນຄອບຄົວດຽວກັນກໍຖືກແບ່ງແຍກ. ບາງຄອບຄົວຂ້າມໄປເຖິງຝັ່ງໄທແລ້ວ ກໍຖືກປຸ້ນຈີ້ເອົາຊັບສິນມີຄ່າທີ່ນຳຕິດຕົວໄປນຳພຽງເລັກນ້ອຍ. ບາງຄົນຖືກເຕະຕີ, ຖືກດ່າຮ້ອຍແປດພັນອັນປະການຫຼາຍແນວ. ບາງຄົນກໍຍິງໂສດ ຫຼື ເອົາລູກເຕົ້າໂຕນຂ້າມຂອງ ພ່າຍຕາຍໜີວາຍ, ແລ້ວປຽບເໝືອນພ່າຍເສືອມາຕຳໝີ, ພ່າຍງູເຫົ່າຖືກແຂ້ຂົບຄໍຕາຍກາງນ້ຳ ແລ້ວຫາຍສາບສູນໄປ. ກ່ອນຈະເຖິງສູນອົບພະຍົບຜູ້ລີ້ໄພການເມືອງແລ້ວ, ຍັງຖືກເຈົ້າໜ້າທີ່ຜູ້ບໍ່ມີຄວາມອີດູກູນາ ຂົ່ມຂືນກະທຳຊຳເລົາຕ່າງໆ. ກ່ອນຈະເຖິງສູນຄຸກກັກຂັງ, ສູນກັກຂັງໃນປະເທດໄທ ຫຼື ສູນກັກຂັງຄົນໂທດເຂົ້າເມືອງຜິດກົດໝາຍ, ເພາະໃນປີ 1975 ຍັງບໍ່ທັນມີສູນອົບພະຍົບໃນໜອງຄາຍ, ພຽງແຕ່ໄດ້ອາໄສຢູ່ຕາມວັດວາ ແລະ ສະຖານທີ່ໃນແຄມຮົ້ວທີ່ບ້ານເຮືອນຂອງຄົນໄທ ລາວ ອີສານ ຜູ້ຍັງເມດຕາສົງສານຕໍ່ເພື່ອນຮ່ວມຊາດເຊື້ອວົງຕະກຸນດຽວກັນ ຢູ່ຝັ່ງປະເທດໄທ. ໜັງສືພິມໄທ ແລະ ຕ່າງປະເທດຈັດເປັນຂ່າວໃຫຍ່ລົງໃບໜ້າໜັງສືພິມວ່າ ປະຊາຊົນລາວ ແລະ ຊາວຕ່າງປະເທດພາກັນຫຼັ່ງໄຫຼໜີຈາກປະເທດລາວ ເຂົ້າມາຍັງປະເທດໄທຢ່າງຕໍ່ເນື່ອງ ບໍ່ເວັ້ນແຕ່ລະວັນ ທັງກາງເວັນ ແລະ ກາງຄືນ. ບາງພ້ອງກໍຫວີດມາໄດ້, ບາງພ້ອງກໍຖືກເຮືອລົ້ມກາງນ້ຳຂອງ. ສິ່ງທີ່ຮ້າຍແຮງທີ່ສຸດນັ້ນ ແມ່ນຖືກຂົ່ມຂູ່ເອົາເງິນນຳພວກອົບພະຍົບລາວກຳລັງຈະຂ້າມຂອງກາງເຮືອ. ອົງການສະຫະປະຊາຊາດຈຶ່ງເຂົ້າມາຊ່ວຍເຫຼືອ ແລະ ຈັດຕັ້ງສູນອົບພະຍົບລາວຂຶ້ນຫຼາຍແຫ່ງທົ່ວປະເທດໄທ ເຊັ່ນ ສູນອົບພະຍົບລາວໜອງຄາຍ, ບ້ານວິໄນ, ຊຽງຄຳ ແລະ ຈັງຫວັດນ່ານ ໃນປີ 1981. ຈຳນວນອົບພະຍົບຢູ່ສູນໜອງຄາຍແຫ່ງດຽວເພີ່ມຂຶ້ນເຖິງ 25,700 ຄົນ ຢ່າງຫຼວງຫຼາຍ ເປັນປະຫວັດການປະຫວັດສາດລາວ. ຊີວິດຂອງປະຊາຊົນລາວໃນສູນກັກກັນກັກຂັງ ໄດ້ຮັບຄວາມທຸກຍາກລຳບາກຫຼາຍທີ່ສຸດ, ເພາະອົບພະຍົບລາວເພີ່ມຂຶ້ນເປັນຈຳນວນຫຼວງຫຼາຍ ແຕ່ລະມື້ແຕ່ລະວັນຫຼາຍຮ້ອຍຄົນ, ເຮັດໃຫ້ຊີວິດປະຈຳວັນ ບ່ອນພັກພາອາໄສ, ດ້ານອາຫານການກິນ, ເຄື່ອງນຸ່ງຫົ່ມ ແລະ ການປິ່ນປົວພະຍາດ ມີບັນຫາດ້ານແນວຄິດຈິດໃຈ, ບໍ່ມີອຳນາດ, ບໍ່ມີອະນາຄົດຢ່າງມືດມົນ ເພາະເຫດຜົນຫຼາຍຢ່າງທີ່ພວກເຂົາເຈົ້າເອົາຊີວິດອົບພະຍົບຫຼົບໜີ, ມີແຕ່ທາງເຄື່ອງນຸ່ງຄາຄິງ ແລະ ຂອງມີຄ່າບາງຢ່າງເລັກນ້ອຍຕິດຕົວເທົ່ານັ້ນ. ເມື່ອພວກເຂົາຂ້າມເຖິງຝັ່ງໄທ ກໍຖືກເຈົ້າໜ້າທີ່ຈັບເຂົ້າສູນກັກຂັງ, ທຳການສອບສວນ ແລະ ສືບສວນ, ຈຶ່ງສົ່ງເຂົ້າສູນໃຫຍ່. ແຕ່ກໍມີບາງຈຳພວກ ເຊັ່ນ ພວກສົງໄສຊາວໜຸ່ມກອງຫຼອນທີ່ປອມແປງເປັນນັກສືບສອດແນມໃຫ້ແກ່ລະບອບໃໝ່ຂອງພັກປະຊາຊົນປະຕິວັດລາວ ກັບແນວລາວຮັກຊາດ ຫຼື ແນວລາວອິດສະຫຼະ. ຖ້າຮູ້ເຫັນ ແລະ ບາງຄົນກໍໃສ່ຊື່ປອມ, ນາມແຝງ, ນາມສະກຸນແຝງ, ແອບອ້າງເອົາຊື່ ແລະ ນາມສະກຸນໃຫຍ່ໆຂອງລະບອບເກົ່າມາໃຊ້, ໂດຍເຈົ້າໜ້າທີ່ໃນສູນຄອຍເຮັດເອກະສານໃຫ້. ຖ້າຮູ້ເຫັນພິຍານຫຼັກຖານແລ້ວ ກໍຈະຖືກຜັກດັນສົ່ງກັບປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວທັນທີ. ອົງການລາວຊາວໜຸ່ມກອງຫຼອນ ແມ່ນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍມີຫຼາຍ. ເມື່ອເຂົ້າສູນໃຫຍ່ແລ້ວ ກໍມີເຈົ້າໜ້າທີ່ໄທກຳກັບການຊ່ວຍເຫຼືອຂອງອົງການສະຫະປະຊາຊາດ ເບີກຈ່າຍໃຫ້ແຕ່ລະຄົນມີເຊັ່ນ ຜ້າຫົ່ມ, ມຸ້ງມ່ານ, ສາດໝອນ ແລະ ຖ້ວຍບ່ວງຂອງໃຊ້ປະຈຳຄອບຄົວ, ບ່ອນພັກພາອາໄສ, ບາງພ້ອງກໍຢູ່ຕາມກາງເດີ່ນ ລໍຖ້າຕູບ ຫຼື ບ່ອນສົ້ນທີ່ຢູ່ອາໄສຊົ່ວຄາວ. ບາງພ້ອງກໍເອົາຜ້າຢາງເຮັດເປັນຕູບເພື່ອສົ້ນຊ່ອນເວລາຝົນຕົກລົງມາຮຳ. ນ້ຳກິນ ແລະ ນ້ຳໃຊ້ ມີທັງລົດແກ່ລຳລຽງມາໃຫ້ບ່ອນດຽວ. ບາງຄົນກໍໃຊ້ສະຕິປັນຍາທີ່ມີຢູ່ຂຸດນ້ຳສ້າງເພື່ອໃຊ້ໂດຍບໍ່ໄດ້ລໍຖ້າແຕ່ຂອງມາຊ່ວຍນ້ຳ ມາແຕ່ນ້ຳຂອງຢ່າງດຽວ. ເວລາຝົນຕົກກໍພາກັນຢືນຕາກຝົນ ຈົນເຖິງມື້ໃໝ່ຟ້າແດດ ຈຶ່ງເອົາປຽກໄປຕາກ, ແຕ່ຕ້ອງໄດ້ຢືນເຝົ້າ ເພາະມີພວກຂີ້ລັກມາລອຍເອົາໄປ. ສ່ວນເຂົ້າປາອາຫານທີ່ປຽກຈື່ນ ກໍສົ່ງກິ່ນເໝັນບູດ ສົມທົບໃສ່ກິ່ນສາບຄົນ ແລະ ເຄື່ອງນຸ່ງຫົ່ມ ກະຈາຍໄປທົ່ວບໍລິເວນຫ້ອງຕູບແຖວ, ເຮັດໃຫ້ພວກແມງວັນບິນມາຕອມ ແລະ ຈັບກິ່ນເໝັນນັ້ນເປັນການໃຫຍ່. ເມື່ອສູນອົບພະຍົບໄດ້ຖືກຈັດສ້າງເປັນທີ່ຮຽບຮ້ອຍແລ້ວ, ຊາວລາວອົບພະຍົບທັງຫຼາຍຈຶ່ງໄດ້ພາກັນຈັດຈອງເປັນຫ້ອງໃຜຫ້ອງມັນ. ບາງຄອບຄົວໃຫຍ່ແດ່ກໍເອົາທັງສອງຫ້ອງຕິດກັນ, ນັບຕັ້ງແຕ່ອາຄານໜຶ່ງຂຶ້ນໄປເປັນແຖວ ແຖວຍາວລຽນຕິດກັນສອງຟາກ ໜຶ່ງຫາເກົ້າຫ້ອງ. ສຳລັບຂ້າພະເຈົ້າເປັນຊາຍໂສດ ແລະ ທັງເປັນຮອງຫົວໜ້າສູນອົບພະຍົບຝ່າຍບຳລຸງ ເພື່ອການແຈກຈ່າຍອາຫານ ແລະ ສິ່ງຂອງເບີກໃຫ້ໄດ້ທົ່ວເຖິງກັນ. ອາຄານ 9 ແລະ ຫ້ອງນຳເບີ 9 ໝາຍຄວາມວ່າອາຄານເລກທີ 9 ຫ້ອງນຳເບີ 9 ຕໍ່ໜ້າອາຄານກໍໄດ້ຂຸດນ້ຳສ້າງເລິກພໍສົມຄວນ, ກໍເຫັນນ້ຳພຸ່ງຂຶ້ນມາໄວ້ໃຊ້ຫົດສວນຜັກປູກກິນເອງ, ມີທັງຜັກຕູ່ ແລະ ຜັກຂີ້ຫູດ ແລະ ຫົວສີໄຄງາມກົກງ່າໃບຂຽວ ແລະ ໄດ້ເອົາແຈກຈ່າຍຢາຍໃຫ້ພວກຄົນລາວອົບພະຍົບດ້ວຍກັນໄດ້ໃຊ້ ໄດ້ປຸງອາຫານຢ່າງບໍ່ຕ້ອງຊື້ຕ້ອງຂາຍຫາຫຍັງເລີຍ. ເຈົ້າໜ້າທີ່ ແລະ ຄະນະຮັບຜິດຊອບໃນສູນໄດ້ຈັດໃຫ້ໄປຢູ່ຕາມອາຄານຊູດິນນັ້ນເປັນຄອບຄົວຂອງໃຜລາວ. ອາຄານເປັນພື້ນທີ່ກວ້າງຂວາງກວ່າສູນກັກກັນເກືອບ 20 ເທົ່າ. ການສັນຈອນໄປມາຖາມຂ່າວຄາວຄວາມສຸກທຸກກັນພາຍໃນສູນກໍມີຄວາມສະດວກສະບາຍກວ່າພວກຢູ່ສູນກັກກັນນັກໂທດ. ແຕ່ເມື່ອເຂົ້າສູນອົບພະຍົບໃຫຍ່ທີ່ອົງການສະຫະປະຊາຊາດເບິ່ງແຍງຊ່ວຍເຫຼືອນີ້ ກໍຍັງມີບັນຫາຫຍຸ້ງຍາກຫຼາຍຢ່າງນານາປະການ. ສຳຄັນທີ່ສຸດແມ່ນການໃຫ້ການເວລາຈົດຊື່ຊີວະປະຫວັດ ແລະ ເຂົ້າສຳພາດການເຂົ້າເມືອງໃນບັນດາປະເທດທີສາມ. ຄົນເຂົ້າເມືອງປະເທດທີສາມ ຊຶ່ງປະຊາຊົນລາວອົບພະຍົບທີ່ຫຼົບໜີຕາຍ ກາຍເປັນຄົນສະຕິຟັ່ນເຟືອນ ເສຍແນວຄິດ ເລີຍບໍ່ຮູ້ການທີ່ຈະໃຫ້ການໃນການປ້ອນເງື່ອນໄຂໃຫ້ຖືກຕ້ອງ ຈຶ່ງພາໃຫ້ຫຼາຍຄົນບໍ່ຜ່ານໃນການສຳພາດ ຕມ ນັ້ນ. ບາງຄົນກໍເວົ້າບໍ່ຕົງກັນກັບສະພາບຕົວຈິງທີ່ຜ່ານມາໃນອະດີດ. ຖາມເຖິງວິຊາອາຊີບ ກໍແຮ່ງບໍ່ຢາກປາກຢາກເວົ້າເຖິງຄວາມເປັນຈິງ. ເປັນຊາວນາກໍຈະວ່າເປັນທະຫານຮັບໃຊ້ໃນກອງທັບ, ແຕ່ກໍບໍ່ຮູ້ເລີຍວ່າຕົນເອງຢູ່ກົມກອງໃດ ແລະ ໄດ້ຊັ້ນໃດ, ຫົວໜ້າບັງຄັບບັນຊາແມ່ນຊື່ຫຍັງ. ຈົນຕາແຈມາ ເຄີຍເຮັດວຽກຮ່ວມການປະຕິວັດໂຄ່ນລົ້ມລັດຖະບານກາງວຽງຈັນມາຢ້ານຫຼາຍ ເລີຍສຳພາດຕົກ. ແຕ່ບາງກໍລະນີ ຊາວບ້ານຜູ້ຮູ້ເຫັນເຫດການໃນວັນທີ 2 ເດືອນທັນວາ ປີ 1975 ວ່າ ຊາຍຄົນນີ້ເປັນເຈົ້າການຢາກເປັນໃຫຍ່ເປັນໂຕ ກໍຖືກຟ້ອງຮ້ອງລາຍງານກັນຢ່າງບໍ່ໄວ້ໜ້າກັບພວກກອງຫຼອນຜູ້ໃຈໂຫດຮ້າຍນັ້ນເອງ, ກໍເທົ່າກັບວ່າຕົກເວຫາອາວະກາດຢູ່ກັນໄປໂດຍບໍ່ຮູ້ຊະຕາກຳຊີວິດ ແລະ ຍັງມີບາງຈຳພວກທີ່ຖືກຫາຍຕົວໄປຫຼາຍຮູບແບບ. ສຳຄັນທີ່ສຸດແມ່ນມີພວກຄະນະແນວລາວຮັກຊາດ, ແນວລາວອິດສະຫຼະ ຫຼື ເອີ້ນວ່າພວກລາວກົງ ເຕັ້ນໂຕນມາປະປົນນຳພວກອົບພະຍົບຜູ້ບໍລິສຸດ ເພື່ອຊອກຫາເລື່ອງລາວ ແລະ ລາຍງານໃຫ້ທາງການ ເກີດໄປ ໄຟໄໝ້ສູນລາວກໍມີ ທີ່ໜອງຄາຍນັ້ນ ແຮ່ງເຮັດໃຫ້ບັນຫາຫຍຸ້ງຍາກສຳລັບຄົນຍາກໄຮ້ ບໍ່ມີເຄື່ອງນຸ່ງຫົ່ມ ແລະ ໄດ້ແຕ່ສົ້ງເສື້ອຄາຄີງເທົ່ານັ້ນ. ຂ້າພະເຈົ້າບໍ່ໄດ້ໃນເຫັນເຫດການຂອງເດືອນກຸມພາ ປີ 1980 ຕາມຂ່າວການລາຍງານທີ່ເຊື່ອຖືໄດ້ ແລະ ພ້ອມທັງຮູບຖ່າຍສົດສົ່ງມາຫາ. ມັນເປັນຮູບລະດູການປີໃໝ່ຂອງຄົນຈີນ ແລະ ເກີດຈາກອາຄານທີ 21 ໄຟເລີ່ມຕົ້ນຂຶ້ນຈາກອາຄານທີ 4 ແລະ ລຸກລາມໄປທົ່ວອາຄານໃນສູນອົບພະຍົບຢ່າງໄວວາ, ຫາຫຍັງເອົາກໍບໍ່ທັນເລີຍ. ກັບຄືທີ່ວ່າພວກໄຟຕັ້ງໃຈເກີດຢູ່ອາຄານ ແລະ ສະຖານທີ່ທີ່ແຕກຕ່າງກັນກັບຊາວອົບພະຍົບຜູ້ໜີຮ້ອນໄພການເມືອງມາອາໄສໂລກເສລີ. ມີຫຼາຍຊົນເຜົ່າມາຈາກດິນແດນຂອງປະເທດລາວ. ທ່ານ ຈັນດີ ແພງສີອະລຸນ ກ່າວວ່າ, ພວກຂ້າພະເຈົ້າໄດ້ພາກັນໜີໄປທົ່ງນາ ທົ່ວຕຶກອາຄານ ຈົນຮອດຕອນເຊົ້າຂອງອະລຸນວັນໃໝ່ ໄຟໄດ້ມອດໄປ. ພາບທີ່ເຫັນນີ້ແມ່ນໄຟໄໝ້ສູນໜອງຄາຍ ເປັນໃຫ້ເຮົາເຫັນດ້ວຍປະຈັກຕາວ່າບໍ່ມີສິ່ງຂອງອັນໃດເຫຼືອຫຼໍ່ແມ້ແຕ່ໜ້ອຍດຽວ. ບໍ່ມີອາຄານສູນອົບພະຍົບຖືກປະໄວ້ໃຫ້ພໍມີທີ່ຢູ່ ແລະ ອາໄສເລີຍ. ມັນເປັນໂຊກຊະຕາກຳ ຫຼືວ່າແນວໃດທີ່ໄດ້ຮັບໂສກເສົ້າແສນທຸກທໍລະມານສຳລັບພວກເຮົາໃນວັນນີ້, ທ່ານກ່າວຕໍ່ພວກເຮົາ. ແຕ່ກໍມີເວລາທີ່ໄດ້ຮັບພອນຈາກພະຜູ້ເປັນເຈົ້າປົກປັກຮັກສາ. ອີກຕໍ່ມາໃນວັນທີ 5 ເດືອນມີນາ, ພວກຂ້າພະເຈົ້າໄດ້ຮັບເງິນຊ່ວຍເຫຼືອ ເປັນນ້ຳໃຈຊ່ວຍເຫຼືອເພື່ອນມະນຸດຊາດລາວອົບພະຍົບທີ່ຕົກຊະຕາກຳໄພສັງຄົມການເມືອງເໝືອນກັນ ທີ່ສະຖາບັນມິດຕະພາບອາເມລິກັນລາວ ທີ່ລັດເດລາແວ ສົ່ງປັດໄຈມາຊ່ອຍບັນເທົາທຸກຍາມພົບກັບບັນຫາສຸກເສີນ ເວລາໂສກເສົ້າເຊັ່ນນີ້ ໂດຍທ່ານພົນຕີ ອຸດອນ ຊະນະນິກອນ ເປັນປະທານສົ່ງຜ່ານທາງພົນຕີ ສັງ ກິດຕິລາດ ພ້ອມກັບທ່ານຜູ້ແທນ ເວິກ ດາລາແສງ ແລະ ທ່ານພັນເອກ ສົມລິດ ໂສພາ ໄດ້ຮັບເງິນຈຳນວນ 5,000 ໂດລາ ເພື່ອເປັນຂອງຂວັນແກ່ພີ່ນ້ອງຊາວອົບພະຍົບລາວ ໃນສູນສ່ອງໜ້າຄະນະກຳມະການຜູ້ປະສານງານພົວພັນຕ່າງປະເທດ, ພວກອົບພະຍົບການເມືອງ ຫຼື ການເສດຖະກິດເປື່ອຍເຍື່ອຍຫຼາຍແລ້ວ ຈຶ່ງຫາທາງທີ່ຈະເອົາຕົວຢູ່ລອດ, ຈຶ່ງພາກັນລັກອອກຈາກສູນອົບພະຍົບ ໄປຫາຊອກວຽກເຮັດງານທຳນຳບໍລິສັດ, ໂຮງຈັກ, ໂຮງງານ ຫຼື ຫາລີ້ຊ່ອນຢູ່ນຳພີ່ນ້ອງຢູ່ໃນປະເທດໄທ ແລະ ຢູ່ທີ່ນັ້ນ ນັບຕັ້ງແຕ່ວັນນັ້ນມາ ພວກເຮົາລືມບໍ່ໄດ້, ຈະບໍ່ລືມສະຖານທີ່ສູນອົບພະຍົບໜອງຄາຍແຫ່ງນີ້ ແລະ ແຫ່ງອື່ນໆໃນປະເທດໄທ. ມັນໝາຍຄວາມວ່າສູນກັກນັກໂທດເປັນສູນອົບພະຍົບລາວທີ່ຢູ່ໃນໜອງຄາຍ. ນີ້ແມ່ນພາບຫຼອງຕາໃນຄືນຂອງໄຟໄໝ້ຢູ່ສູນອົບພະຍົບໜອງຄາຍ ກາຍເປັນຖ່ານລົງຢ່າງອະນາດ. ນຳພີ່ນ້ອງໃນໄທເຮັດໄຮ່ເຮັດນາ, ຫຼົກກ້າ, ຫວ່ານກ້າ, ຮົ້ວສວນ ແລະ ມີບາງຄົນກໍຖືກຂາຍໄປຕ່າງປະເທດຫຼາຍຮູບແບບການ. ຖ້າເປັນຍິງສາວໂສດ, ນັກຮຽນ, ນັກສຶກສາ, ຜູ້ໂຊກບໍ່ດີກໍຖືກຊື້ໄປຂາຍເນື້ອຂາຍຕົວ ແລະ ກໍຍັງຊ້ຳເຮື້ອເທົ່າເຖິງປັດຈຸບັນບໍ່ໄດ້ຂາດ. ນີ້ຄືຜົນສະທ້ອນຈາກສັນຍາ ແລະ ອະນຸສັນຍາຢູ່ໃນລາວ. ອົບພະຍົບລາວເດີນທາງໄປສ້າງຕັ້ງຖິ່ນຖານໃຊ້ຊີວິດໃໝ່ໃນປະເທດທີສາມ ຫຼື ຄຳທຳນາຍກ່າວວ່າ ສາມຮົ່ມໂພສີ, ໂພສີທີໜຶ່ງ, ໂພສີທີສອງ ແລະ ໂພສີທີສາມ. ກໍແມ່ນໂຜສີທີສາມ ເມື່ອອົບພະຍົບລາວຫຼັ່ງໄຫຼເຂົ້າປະເທດໄທຢ່າງຫຼວງຫຼາຍ ແລະ ມາກມາຍກ່າຍກອງ ເປັນຈຳນວນຫຼາຍໝື່ນຫຼາຍແສນຄົນ ຈົນເຖິງລ້ານຄົນ. ທາງອົງການສະຫະປະຊາຊາດຈຶ່ງຫາທາງວິທີຈະແກ້ໄຂ ຈົນຮຽກຮ້ອງໃຫ້ບັນດາປະເທດຕ່າງໆໃນທົ່ວໂລກ ຮັບເອົາຊາວລາວອົບພະຍົບໄປສ້າງຕັ້ງຊີວິດໃໝ່ໃນປະເທດທີສາມ ຄືໂຜສີທີສາມ ໃນບັນດາປະເທດຕ່າງໆ ທີ່ມີຈິດໃຈຮັກຫອມຄວາມເປັນທຳກັບເພື່ອນຮ່ວມໂລກດຽວກັນ ໃນບົນພື້ນທີ່ໂລກອັນກວ້າງໃຫຍ່ໄພສານນີ້. ພວກເພິ່ນກໍພາກັນຮັກຫອມສິດທິພື້ນຖານຕໍ່ມະນຸດສະຍະຊົນ, ຮັກຫອມໃນລະບອບເສລີປະຊາທິປະໄຕ, ມີຄວາມສົງສານເອັນດູກູນາ, ໄດ້ສົ່ງຕົວແທນເຂົ້າໄປຍັງປະເທດໄທ ເພື່ອຮັບຟັງຂໍ້ຄວາມຮຽກຮ້ອງຕ້ອງການ ແລະ ຮັບເອົາຊາວລາວອົບພະຍົບໄປສ້າງຕັ້ງຊີວິດໃໝ່ ເຊັ່ນ ປະເທດສາທາລະນະລັດຝຣັ່ງເສດ, ຈັກກະພົບການາດາ, ຈັກກະພົບອອສເຕຣເລຍ, ລາຊະອານາຈັກອັງກິດ, ອາເຈນຕີນາ, ເບນຊິກ, ສະຫະພັນສາທາລະນະລັດເຢຍລະມະນີ ແລະ ສະຫະລັດອາເມລິກາ ເປັນຕົ້ນ. ດັ່ງທ່ານສາດສະດາຈານ ທອງສິນ ວັນນະໄຊ ໄດ້ກ່າວໄວ້ໃນພາກສາມ ຮົ່ມໂພສີ. ໂພສີທີໜຶ່ງແມ່ນຢູ່ນຳພວກກຳອຳນາດໃໝ່ ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂພສີອັນທີສອງແມ່ນມາເພິ່ງພາອາໄສ ໂດຍພາຍໃຕ້ໂພທິສົມພານຂອງພະບາດສົມເດັດພະເຈົ້າມະຫາຊີວິດແຫ່ງລາຊະອານາຈັກໄທ ແລະ ໂພສີອັນທີສາມແມ່ນຢູ່ໃນອາໄສໃນໂລກທີສາມ ເປັນປະເທດທີສາມ ຕາມທີ່ໄດ້ບັນລະຍາຍຜ່ານມານີ້ເອງ. ຕັດສິນລົງໂທດຜູ້ທີ່ອອກໄປຢູ່ນອກປະເທດ ຄັ້ງປະຫວັດສາດປະກາດສ້າງຕັ້ງເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວທົ່ວປະເທດແລ້ວ, ຄັ້ງປະກາດວ່າປົດປ່ອຍໃນວັນທີ 2 ເດືອນທັນວາ ປີ 1975 ເປັນຕົ້ນມາ, ຄະນະຍຶດອຳນາດຂອງການກະແສຟອງປະຕິວັດລາວໄດ້ປະກາດຕັດສິນລົງໂທດລັບຫຼັງໂຄ່ນລົ້ມ ມີສ່ວນບັນດາຜູ້ຫຼົບໜີໄປຕ່າງປະເທດຈຳນວນ 31 ທ່ານ ມີຄື ປະເພດທີໜຶ່ງ ພະນະທ່ານພະຍາຫົວຂອງ ຜຸຍ ສະນານິກອນ, ສອງ ສະເດັດເຈົ້າບຸນອູ້ມ ນະ ຈຳປາສັກ, ສາມ ນາຍພົນວັງປາວ, ສີ່ ນາຍພົນກຸປະສິດ ອະໄພ, ຫ້າ ນາຍພົນອຸດອນ ສະນານິກອນ, ຫົກ ນາຍພົນທົງລິດ ໂຈກເບັ່ງບຸນ. ປະເພດທີສອງ ຖືກຕັດສິນຈຳຄຸກຕະຫຼອດຊີວິດ ມີຫ້າທ່ານ, ໜຶ່ງ ນາຍພົນສີລັກ ປະທຳມະວົງ, ສອງ ນາຍພົນແອຕຳ ສິງວົງສາ, ສາມ ເຈົ້າສີສຸກ ນະ ຈຳປາສັກ, ສີ່ ພະຍາໂງ່ນ ສະນານິກອນ, ຫ້າ ເຈົ້າຊອບໄຊຊະນະ ສຸດທະກະກຸມມານ. ປະເພດທີສາມ ຖືກຕັດສິນຈຳຄຸກ 20 ປີ ມີ 20 ທ່ານ, ໜຶ່ງ ທ່ານຄຳແດງ ສະນານິກອນ, ສອງ ພັນເອກຄຳສິງ ສະນານິກອນ, ສາມ ພັນເອກສະກຸນ ສະນານິກອນ, ສີ່ ທ່ານສົມເພັດ ລົດສະຫວັນ, ຫ້າ ທ່ານເຮືອງ ສີຫາລາດ, ຫົກ ທ່ານຜາດີ ບໍ່ມີນາມສະກຸນ, ເຈັດ ທ່ານອະລິຍະ ພິມມາສອນ, ແປດ ທ່ານຫັດສະດີ ສິນໄຊ, ຂໍໂທດ, ເກົ້າ ທ່ານອ້ນ ສະນະນິຄົມ, ບໍ່ແມ່ນ, ທ່ານອ້ນ ສະນະນິກອນ, 10 ທ່ານບຸນມີ ສະນະນິກອນ, 11 ທ່ານວັດຖາ ພານຄຳ, 12 ທ່ານລຸນ ສີສຸນົນ, 13 ທ່ານສຸດໃຈ ວົງສະຫວັນ, 14 ທ່ານບົວທອງ ໂພທິວົງສາ, 15 ທ່ານຄຳສີ ສະນະນິກອນ, 16 ທ່ານຄຳໂຮ ບຸດສະຫຼາດ, 17 ທ່ານ ຄຳໄພ ອະໄພ, 18 ທ່ານ ຫຸມພັນ ໄຊຍະສິດ, 19 ທ່ານ ຈັນທອນ ຈັນທະລາສີ, 20 ທ່ານ ຄຳຄອງ ວົງນາລາດ. ບົດລາຍງານດັ່ງກ່າວທີ່ໄດ້ກ່າວມາແລ້ວນີ້ ຍ້ອນຜົນສະທ້ອນຈາກສັນຍາ ແລະ ອະນຸສັນຍາວ່າດ້ວຍຄວາມເປັນກາງຂອງລາວ ແລະ ວ່າດ້ວຍຄວາມຖືກຕ້ອງປອງດອງຊາດຢູ່ລາວ. ເນື່ອງຈາກການເມືອງແກ້ແຄ້ນ ຈຶ່ງສ້າງສູນກັກກັນສະເຫຼີຍເສິກລະບອບເກົ່າທີ່ເນົ່າເໝັນ ຕາມຄວາມເອກອ້າງກ່າວໂທດກຳຝັງຫຼັກຄຽດແຄ້ນຕໍ່ຝ່າຍຜູ້ມີໃຈຈິງຕາມສັນຍາ ລົງວັນທີ 21 ກຸມພາ ປີ 1973 ນັ້ນເອງ. ຜົນສະທ້ອນທີ່ມີໄວ້ໃຫ້ພວກເຮົາເຈົ້າຂ້ອຍ ແລະ ລູກຫຼານຂອງພວກຖືກແກ້ແຄ້ນເຫັນໄດ້ຊັດເຈນ ຄືອາຊະຍາກຳຕ້ານມະນຸດຊາດ, ການເສຍຊີວິດຢູ່ໃນຄຸກ, ການຈັບກຸມຄຸມຂັງກັກຂັງ, ການຫາຍສາບສູນ, ການນຳໃຊ້ກຳລັງເກີນໄປ, ການປະຕິບັດສານພິເສດ, ເສລີພາບໃນການປາກເວົ້າ ແລະ ການສະແດງອອກ, ການຂ້າບໍ່ຈຳແນກ, ເງື່ອນໄຂໃນຄຸກ, ການປິ່ນປົວພະຍາດຢ່າງທໍລະມານໃນປະຫວັດສາດທີ່ມີພາບຖ່າຍອັນເກົ່າແກ່ຍາວນານ ແລະ ຫາໄດ້ຍາກຫຼາຍ. ລາຍງານການແຕກສະຫຼາຍໃນຄວາມມືດຂອງປະຫວັດສາດ ແບ່ງອອກເປັນສາມສ່ວນຂອງຄວາມເປັນຈິງ ແລະ ບົດນຳມາສູ່ທ່ານຜູ້ຟັງທຸກທ່ານທີ່ເຄົາລົບ ແລະ ຮັກແພງ. ໜຶ່ງ, ສະຫະລັດເຂົ້າສູ່ລາວເພື່ອການຊ່ວຍເຫຼືອແກ່ການພັດທະນາຊຸມຊົນໃນຂົງເຂດຊົນນະບົດ. ມັນເປັນເລື່ອງລາວທີ່ໜ້າສົນໃຈວ່າ ຜູ້ກຳນົດນະໂຍບາຍຂອງສະຫະລັດອາເມລິກາໄດ້ໃນທົດສະວັດຂອງປີ 1950 ມຸ່ງຄວາມສົນໃຈໄປທີ່ ເຜີຍແຜ່ກະຈາຍຂອງລະບອບຄອມມິວນິດ. ຢ່າງໃດກໍຕາມ, ເລື່ອງເລີ່ມສົ່ງບຸກຄົນ ແລະ ຊັບສິນຂອງຊາວອາເມລິກັນໄປຍັງລາວ ເພື່ອຕໍ່ສູ້ກັບໄພຄຸກຄາມທີ່ກຳລັງເກີດຂຶ້ນ ແລະ ຄວາມສຳພັນຂອງຄວາມຂັດແຍ່ງກັບສົງຄາມຫວຽດນາມເພື່ອນບ້ານ. ສອງ, ທີ່ຂັບເຄື່ອນດ້ວຍປະຕິບັດການ ຂໍອະທິບາຍວ່າ ສະຫະລັດເຂົ້າໄປພົວພັນກັບການປະຕິບັດການລົບທີ່ທະວີຄວາມຮຸນແຮງຂຶ້ນໄດ້ຢ່າງໃດ ແລະ ໃຫ້ລາຍລະອຽດກ່ຽວກັບວິທີການທັງຫ້າວິທີສົງຄາມທາງອາກາດ, ການຝຶກທະຫານກິ່ງທ້ອງຖິ່ນຊົນກຸ່ມນ້ອຍ, ການຈັດຫາຄວາມຊ່ວຍເຫຼືອຈາກສະຫະລັດ, ການຝຶກອົບຮົມດ້ານເທັກນິກ ແລະ ນັກບິນ ແລະ ໜ່ວຍປະຕິບັດການພິເສດບຸກລົບ. ສະຫະລັດອາເມລິກາເຄີຍທຳສົງຄາມ. ສາມມາ, ໃນຂໍ້ສະຫຼຸບສຸດທ້າຍເລື່ອງສົງຄາມຫຼັງຄະນິດສາດ ແລະ ພະຍາຍາມຫາຄຳຕອບຂອງຂ້າພະເຈົ້າ, ນີ້ຄືເລື່ອງລາວສ່ວນໜຶ່ງຂອງສະເຫຼີຍເສິກການເມືອງແກ້ແຄ້ນສອງຝ່າຍທີ່ເຊັນກັນ, ເຊັນສັນຍາ ແລະ ອະນຸສັນຍາເພື່ອຄວາມຖືກຕ້ອງປອງດອງຊາດຢູ່ລາວ ລົງວັນທີ 21 ເດືອນກຸມພາ ປີ 1973 ໃນການຕໍ່ສູ້ເພື່ອເອກະລາດຫຼັງສົງຄາມໂລກຄັ້ງທີສອງ, ກອງກຳລັງປະເທດລາວ ຫຼື ແນວລາວຮັກຊາດ ກໍຄືແນວລາວອິດສະຫຼະ ໄດ້ຮ່ວມມືກັບຫວຽດມິນ ເພື່ອຕໍ່ຕ້ານອຳນາດອານານິຄົມຂອງຝຣັ່ງເສດ. ຫຼັງຈາກຂໍ້ຕົກລົງເຈນີວາ ປີ 1954 ໄດ້ກາຍເປັນກອງກຳລັງທາງການເມືອງຄຽດແຄ້ນ ແລະ ການທະຫານທີ່ສຳຄັນພາຍໃນລາວ, ໂດຍສະແຫວງຫາແນວຮ່ວມຂອງປະເທດຂອງຕົນກັບຈີນຄອມມິວນິດ ແລະ ຫວຽດນາມເໜືອ. ແນວຮ່ວມຊາດນິຍົມລາວອິດສະຫຼະທີ່ຮັກຊາດເອີ້ນຕົນເອງວ່າປະເທດລາວ ຄືຄອມມິວນິດ ມາກຊິດເລນິນ, ການປະຕິວັດວັດທະນະທຳກຳມະຊີບດ້ວຍໄຊຊະນະຂອງຄອມມິວນິດ ໃນຈີນຂອງປີ 1949 ແລະ ການສິ້ນສຸດການປົກຄອງຂອງຝຣັ່ງເສດໃນອິນໂດຈີນພາຍຫຼັງການລົບດິນບຽນຟູ ການຈັດແນວຮ່ວມພູມິພາກໃໝ່ ແລະ ສົນທິສັນຍາຄວາມເປັນກາງຂອງລາວຄືຫຍັງ? ຄວາມຕົກລົງລະຫວ່າງປະເທດວ່າດ້ວຍຄວາມເປັນກາງຂອງລາວ ເປັນທີ່ຫາຄວາມຕົກລົງລະຫວ່າງປະເທດທີ່ລົງນາມໃນກຸງເຈນີວາ ເມື່ອວັນທີ 23 ເດືອນກໍລະກະດາ ປີ 1962 ລະຫວ່າງ 14 ປະເທດ ລວມທັງປະເທດລາວ. ດ້ວຍຜົນສະທ້ອນການຈາກການປະຊຸມລະຫວ່າງປະເທດ ດ້ວຍການສະຫງົບເສິກແກ້ບັນຫາລາວ ຊຶ່ງກິນເວລາຕັ້ງແຕ່ວັນທີ 16 ພຶດສະພາ 1961 ຫາວັນທີ 23 ກໍລະກະດາ ປີ 1962 ແມ່ນຫຍັງຄືສາເຫດຂອງໄຊຊະນະຂອງຄອມມິວນິດໃນປະເທດລາວ? ໄຊຊະນະຂອງຄອມມິວນິດໃນກຳປູເຈຍ ແລະ ລາວ ມີສາເຫດສຳຄັນມາຈາກຄວາມລົ້ມເຫຼວຂອງນະໂຍບາຍຂອງສະຫະລັດ ເນື່ອງຈາກຄວາມກ້າວຮ້າວຂອງການທຳໃຫ້ປະຊາຊົນມີແນວຄິດຫົວຮຸນແຮງ. ເຖິງຢ່າງໃດກໍຕາມ, ການອຸທອນໂດຍທົ່ວໄປຂອງຂະເໝນແດງ ແລະ ປະເທດລາວກໍມີຄວາມຮັບຜິດຊອບຢ່າງຫຼວງຫຼາຍເຊັ່ນກັນ. ລາວເປັນກາງໃນຊ່ວງສົງຄາມຫວຽດນາມຫຼືບໍ່? ເຖິງແມ້ວ່າຈະມີສະຖານະການເປັນກາງຫຼັງສົງຄາມອິນໂດຈີນຝຣັ່ງເສດ, ແຕ່ລາວກໍເຂົ້າໄປພົວພັນກັບສົງຄາມອິນໂດຈີນຄັ້ງທີສອງ ຫຼື ເອີ້ນກັນວ່າສົງຄາມຫວຽດນາມໃນປີ 1964 ຫາ 1975. ສົງຄາມກາງເມືອງທີ່ກຳລັງດຳເນີນຢູ່ລາວ ໂດຍຫຼັກການແລ້ວ ລະຫວ່າງກອງກຳລັງຝ່າຍລາຊະອານາຈັກລາວ ຄືກະສັດນິຍົມຝ່າຍເປັນກາງ ແລະ ຝ່າຍຄອມມິວນິດ ປະເທດລາວກາຍເປັນສ່ວນໜຶ່ງຂອງຄວາມຂັດແຍ່ງທີ່ຍິ່ງໃຫຍ່ກວ່າປະເທດໃດທີ່ຈະຕ້ອງເປັນກາງໃນກໍລະນີຂອງຄວາມຂັດແຍ່ງໃນຫວຽດນາມ ຕາມຂໍ້ຕົກລົງທີ່ລົງນາມໃນປີ 1962. ຂໍ້ຕົກລົງລະຫວ່າງປະເທດວ່າດ້ວຍຄວາມເປັນກາງຂອງລາວ ປີ 1962 ຊຶ່ງລົງນາມໂດຍຈີນ, ສະຫະພາບໂຊວຽດ, ຫວຽດນາມ, ສະຫະລັດອາເມລິກາ ແລະ ອີກ 10 ປະເທດ ຫ້າມຜູ້ລົງນາມຮຸກຮານລາວໂດຍຕົງ ຫຼື ຕັ້ງຖານທັບທີ່ນັ້ນ ແມ່ນໃຜຕັ້ງໃຫ້ລາວເປັນຄອມມິວນິດ. ເຈົ້າສຸພານຸວົງເກີດເມື່ອວັນທີ 13 ເດືອນກໍລະກະດາ ປີ 1909 ທີ່ຫຼວງພະບາງ, ປະເທດລາວ ເສຍຊີວິດລົງໃນວັນທີ 9 ເດືອນມົກກະລາ ປີ 1995 ເປັນຜູ້ນຳຂະບວນການປະເທດລາວ ແນວລາວອິດສະຫຼະ, ຄະນະປະຕິວັດ ແລະ ເປັນປະທານປະເທດຄົນທຳອິດຂອງລາວ ປົກຄອງໂດຍລະບອບຄອມມິວນິດລັດທິສັງຄົມນິຍົມ. ປະເທດໃດຊ່ວຍໃຫ້ລາວກາຍເປັນຄອມມິວນິດ? ຜະເດັດການຄອມມິວນິດໃນລາວສັງຄົມນິຍົມ ຊົນຊັ້ນກຳມາຊີບ ຕັ້ງແຕ່ປີ 1975 ຂອງເດືອນທັນວາ ວັນທີ 2 ເປັນຕົ້ນມາເຖິງປັດຈຸບັນ. ໃນເມື່ອປີ 1964 ປະເທດລາວຖືກແບ່ງອອກເປັນຄອມມິວນິດເໜືອ ແລະ ຕາເວັນອອກ ໂດຍໄດ້ຮັບການສະໜັບສະໜູນຈາກຫວຽດກົງ, ຫວຽດມິນ ແລະ ພວກນິຍົມກະສັດທາງພາກໃຕ້ ແລະ ຕາເວັນຕົກ ທີ່ໄດ້ຮັບການສະໜັບສະໜູນຈາກສະຫະລັດອາເມລິກາ. ບົດບັນທຶກຫຼວງພະບາງທີ່ໄດ້ກ່າວເມື່ອວັນທີ 23 ມົກກະລາ ກ່ຽວກັບການເມືອງຫຼວງພະບາງເກົ່າຂອງລາວ ລະບຸວ່າ ກະສັດສີສະຫວ່າງວັດທະນາ ທີ່ຖືກພື້ນຖານການດຳລົງຊີວິດປະຫວັດສາດແຫ່ງອານາຈັກນ່ານເຈົ້າຂອງອ້າຍລາວ ບັງຄັບໃຫ້ສະຫຼະບັນລັງ ແລະ ຄອບຄົວຂອງພະອົງສິ້ນພະຊົນລົງ, ສິ້ນພະຊົນຈາກການສຳຜັດກັບຄວາມໂຫດຮ້າຍຂອງພູເຂົາທີ່ປົກຄຸມດ້ວຍໂລກມາລາເຣຍ, ໄຂ້ປ່າທາງຕາເວັນອອກສຽງເໜືອຂອງລາວທີ່ຊຳເໜືອ. ຕາມລາຍງານເມື່ອເດືອນກັນຍາປີ 1987 ໃນນິຕະຍະສານຂ່າວສານໂລກຣີວິວ, ລາຊະວົງລາວອຶດຢາກ ແລະ ທຳງານຈົນເສຍຊີວິດສະຫວັນນະຄົດ ໂດຍລະບອບຄອມມູນິດໃນປີ 1978 ທີ່ຄ້າຍກັກກັນຂອງປະເທດ ສຳລັບນັກໂທດສະເຫຼີຍເສິກການເມືອງແກ້ແຄ້ນ. ນິຕະຍະສານດັ່ງກ່າວຍັງລາຍງານວ່າ ກະສັດສົມເດັດເຈົ້າຍິງ ອົງອັກຄະມະເຫສີຄຳຜຸຍ ແລະ ອົງມົງກຸດລາຊະກຸມມານວົງສະຫວ່າງ ສະເດັດມາເຖິງຄ້າຍສູນໜຶ່ງ ໃນໝູ່ບ້ານຊຳເໜືອໃນເດືອນກັນຍາປີ 1977 ອ້າງອີງຈາກໜັງສືພິມ London Independent ລາຍງານຂອງຂ່າວສານໂລກລະບຸວ່າ ກະສັດ ແລະ ມົງກຸດລາຊະກຸມມານຖືກບັງຄັບໃຫ້ທຳງານໜັກສັບປະດາລະ 6 ວັນ ໂດຍແບ່ງປັນເຂົ້າຄຸນນະພາບຕ່ຳເປັນມອດສອງຖ້ວຍຕໍ່ວັນ. ລາຍງານລະບຸວ່າ ພະມະຫາກະສັດ ແລະ ອົງມົງກຸດລາຊະກຸມມານສິ້ນພະຊົນພາຍໃນ 11 ວັນຈາກກັນ ແລະ ໃນເດືອນພຶດສະພາປີ 1978 ແລະ ສົມເດັດພະເຈົ້າອັກຄະມະເຫສີສະເດັດສະຫວັນນະຄົດເມື່ອວັນທີ 12 ເດືອນທັນວາ ປີ 1978 ໃນສ່ວນຂອງຄ້າຍນັກໂທດຍິງ, ຫຼາຍອົງການຈັດຕັ້ງສາກົນ ແລະ ການຈັດຕັ້ງຂອງຄົນລາວທີ່ອາໄສຢູ່ຕ່າງປະເທດທົ່ວໂລກ ໄດ້ທວງທາວຖາມຫາຄວາມເປັນຈິງຕໍ່ການກະທຳໃນສິ່ງທີ່ໄຮ້ມະນຸດສະຍະທຳແກ່ພະອົງ ຕະຫຼອດທັງວົງສານຸວົງທີ່ມີສ່ວນຕົກຢູ່ໃນສະພາບດັ່ງກ່າວນີ້, ຈຶ່ງໄດ້ມີຄຳຖາມຫຼາຍຢ່າງວ່າ ເປັນດ້ວຍເຫດການເມືອງປ່ຽນແປງລະບອບນອກຈາກເປັນກາງລາຊະອານາຈັກລາວ. ໜຶ່ງ ອານາຈັກລາວມາເປັນລະບອບສັງຄົມນິຍົມຄອມມູນິດນີ້ບໍ ຈຶ່ງຖືກທໍລະມານ. ສອງ ເປັນຫຍັງເຈົ້າສຸວັນນະພູມມາກັບເຈົ້າສຸພານຸວົງ ສອງອ້າຍນ້ອງຈຶ່ງບໍ່ພາກັນເວົ້າຕໍ່ວ່າຕໍ່ຂານຫຍັງເລີຍ? ສາມ ເປັນຫຍັງລັດຖະບານປະສົມຊຸດໃໝ່ ຕະຫຼອດທັງຜູ້ແທນປະຊາຊົນ, ຜູ້ແທນລາຊະດອນທັງຫຼາຍ ບໍ່ສາມາດປົກປ້ອງບໍ່ໃຫ້ບັນດາພະນັກງານເກົ່າຂອງລັດຖະບານເກົ່າໄປກັກທີ່ຊຳເໜືອ? ສີ່ມາ ເປັນຫຍັງຄວາມໝາຍຄຳວ່າແນວລາວຮັກຊາດຈຶ່ງມາເປັນແນວລາວສ້າງຊາດ ແລ້ວກາຍມາເປັນແນວລາວແຍກຊາດ? ຫ້າ ເປັນຫຍັງຄຳວ່າປະຊາຊົນລາວນັບຖືສາສະໜາພຸດ ມີຈິດໃຈອ່ອນນ້ອມຮັກເຊື້ອແພງຊາດ ຈຶ່ງກາຍເປັນລາວຂ້າລາວດ້ວຍກັນ ມີທັງເລືອດຮ້ອນ ແລະ ຂ້າລ້າງແຄ້ນກັນແບບນີ້? ຖືວ່າສາສະໜາພຸດ ທີ່ວ່າມີຂະໜົບທຳນຽມປະເພນີຫ້າມຂ້າມະນຸດ, ຫ້າມຂ້າສັດຕັດຊີວິດນີ້ ມັນມີແບບນີ້ບໍ? ຫົກ ຖ້າຫາກລັດຖະບານຝ່າຍລາຊະອານາຈັກລາວເປັນກາງ ບໍ່ເຊັນສັນຍາຮັບຮູ້ໃຫ້ຄະນະແນວລາວຮັກຊາດແລ້ວ ຈະໄດ້ເຂົ້າມາມີອຳນາດເໜືອຫົວພວກທີ່ຖືກຈັບກຸມຄຸມຂັງ ແລະ ນັກໂທດສະເຫຼີຍເສິກການເມືອງແກ້ແຄ້ນແບບນີ້ບໍ? ເຈັດ ພວກແນວລາວຮັກຊາດໄດ້ຮຽນຮູ້ບໍ່ວ່າສັດຈະທຳມີຢູ່ໃສ? ຄວາມຖືກຕ້ອງປອງດອງຊາດແທ້ມີຢູ່ໃສ? ແປດ ບາບກຳສະໜອງກຳມີຈິງຫຼືບໍ່? ຄວາມອາຄາດຈອງລ້າງຈອງຜານກັບຄວາມແກ້ແຄ້ນຂອງພວກແນວລາວອິດສະຫຼະກັບພັກປະຊາຊົນປະຕິວັດລາວ ທີ່ເຮັດໃຫ້ພວກສະເລີຍເສິກການເມືອງແກ້ແຄ້ນຝ່າຍລາຊະອານາຈັກລາວເປັນກາງນັ້ນ ມັນລົ້ນຟ້າເຫຼືອແຜ່ນດິນ ຈົນບໍ່ມີບ່ອນຈະໄວ້ແລ້ວ. ໝົດເຊັ່ນວ່າທ່ານຜູ້ນຳ ແລ້ວກໍຕໍ່ໃສ່ລູກໃສ່ຫຼານ ແລະ ເຫຼນຂອງພວກທີ່ທຳການແກ້ແຄ້ນນີ້ໄປຕະຫຼອດຫຼາຍເຊັ່ນຄົນ. ຫຼາຍໆທ່ານຜູ້ນຳແນວລາວອິດສະຫຼະ, ແນວລາວຮັກຊາດ ແລະ ແນວລາວແຍກຊາດ ນັບມື້ນັບຈິບຫາຍຢ່າງສິ້ນເຊີງນີ້ແທ້ບໍ? ມັນຈະເປັນແທ້ບໍ ຫຼືວ່າບໍ່ມີເລີຍ? ການສຶກສາ ແລະ ການສ້າງຊາດໃນລາຊະອານາຈັກລາວ. ເນື່ອງຈາກປະເທດໜຶ່ງໃນລັດໃໝ່ທີ່ເກີດຂຶ້ນຈາກອະດີດອານານິຄົມລາຊະອານາຈັກລາວໃນເອເຊຍຕາເວັນອອກສຽງໃຕ້ ເຊັ່ນດຽວກັບລັດໃນອາຟຣິກາ ແລະ ຕາເວັນອອກກາງຈຳນວນໜຶ່ງ, ຈຶ່ງບໍ່ສອດຄ່ອງກັບແນວຄິດເລື່ອງລັດຖະສາດ. ພວກເຂົາມີບາງສິ່ງບາງຢ່າງທີ່ນ້ອຍກວ່າຄຸນລັກສະນະຂອງອານາອາເມຊອນຂອງປະເທດຊາດ, ເຊັ່ນ ຊາຍແດນທາງພູມິສາດຄົງທີ່, ອຸດົມການທີ່ສອດຄ່ອງຊົນເຜົ່າທົ່ວໄປ, ໂຄງສ້າງເສດຖະກິດທີ່ເປັນເອກະພາບ ແລະ ປະຫວັດສາດ ແລະ ວັດທະນະທຳຮ່ວມກັນ. ໂຄງປະກອບການປະຫວັດສາດ ແລະ ວັດທະນະທຳຮ່ວມກັນ, ແຕ່ປະເທດມີຊາຍແດນຕິດກັບອານາຈັກນ້ອຍນີ້, ແນ່ນອນວ່າເປັນສ່ວນທີ່ເອື້ອອຳນວຍຈາກພາຍນອກຂອງສະຫຼັບຊັບຊ້ອນອິນໂດຈີນ, ຝຣັ່ງເສດໃນອິນໂດຈີນອະດີດ ຂາດຄຸນນະພາບທັງໝົດເຫຼົ່ານີ້, ຍົກເວັ້ນຂອບເຂດພູມິສາດຄົງທີ່ໃນລະດັບເຄື່ອງໝາຍຕົວຊີ້ວັດໃນຄວາມສາມັກຄີ ແລະ ປະສົບການທົ່ວໄປເຫຼົ່ານີ້ບໍ່ໄດ້ເພີ່ມຂຶ້ນຢ່າງຫຼວງຫຼາຍ. ໃນລະດັບນັບຕັ້ງແຕ່ປີ 1949 ເມື່ອໄດ້ຮັບເອກະລາດຈາກຝຣັ່ງເສດ ຂໍໂທດ, ຕາມການຍົກຕົວຢ່າງການສຳຫຼວດຂອງກະສັດຫຼວງພະບາງ ທີ່ປົກຄອງມາເປັນເວລານານເຖິງ 56 ປີ ແມ່ນຮູ້ຈັກກັບປະຊາກອນທີ່ຄ່ອນຂ້າງນ້ອຍ. ການສຳຫຼວດຄວາມຄິດເຫັນຂອງປະຊາຊົນທີ່ດຳເນີນໃນກາງປີ 1950 ໄດ້ແນະນຳວ່າ ໃນເວລານັ້ນ ນ້ອຍກວ່າເຄິ່ງໜຶ່ງຂອງປະຊາກອນໄດ້ຮູ້ຈັກຊື່ຂອງປະເທດຂອງພວກເຂົາ. ດິນແດນມໍລະສຸມນີ້ມີດິນຟ້າອາກາດ ແລະ ພູມິສາດພື້ນຖານທີ່ມີຫຼາກຫຼາຍ, ຕັ້ງແຕ່ຮ່ອມພູປູກເຂົ້າເປືອກຂອງແມ່ນ້ຳຂອງໄປຈົນເຖິງແຂ້ງພູເຂົາທາງພາກເໜືອ ແລະ ຕາເວັນອອກ ທີ່ອາໄສຢູ່ໂດດດ່ຽວ. ກຸ່ມຊົນເຜົ່າທີ່ຈັດຕັ້ງຂຶ້ນມີຊາວກະສິກອນຖາງປ່າເຮັດໄຮ່ ແລະ ຈູດເຜົາປ່າ, ມີຊົນເຜົ່າທີ່ແຕກຕ່າງກັນແຍກຈາກຮ່ອມພູທີ່ມີການເມືອງຂອງລາວ. ປະຊາກອນລາວເປັນຊົນເຜົ່າຢ່າງເຫຼືອລົ້ນ. ຫຼາຍພາກສ່ວນທີ່ມີກຸ່ມຊົນພວກຢູ່ໃນເຂດຊົນນະບົດ. ປະມານ 90 ເປີເຊັນຂອງປະຊາກອນລາວ ປະມານ 2,500,000 ຄົນ ແມ່ນອີງໃສ່ກະສິກຳເພື່ອລ້ຽງຊີບ. ການພັດທະນາອຸດສາຫະກຳ ຫຼືວ່າການຄ້າ ແມ່ນມີຄວາມລະເລີຍເກືອບທີ່ມີຢູ່, ໂດຍສະເພາະແມ່ນການຊ່ວຍເຫຼືອຈາກຕ່າງປະເທດ. ຕົວເມືອງໃຫຍ່ຂອງແຂວງແມ່ນມີນ້ອຍກວ່າຕົວເມືອງນ້ອຍໆໃຫຍ່ທີ່ສຸດ ແມ່ນນະຄອນຫຼວງວຽງຈັນ ເປັນບ່ອນທຳງານຂອງລັດຖະບານກາງ, ເຊິ່ງໄດ້ມີລາຍງານປະຊາກອນ 68,000 ຄົນໃນປີ 1959. ຫຼວງພະບາງມີປະມານ 11,000 ຄົນ. ອີກສາມແຫ່ງທົ່ວແຂວງທັງໝົດ ມີປະຊາກອນຫຼາຍກວ່າ 5,000 ຄົນ. ຄວາມຫຍຸ້ງຍາກໃນການຄົມມະນາຄົມ ຊົງເປັນປັດໄຈເຮັດໃຫ້ການເດີນທາງຜ່ານທາງບົກຫຍຸ້ງຍາກ ໃນຫຼາຍແຂວງໃນທົ່ວທັງໝົດ 16 ແຂວງ ໄດ້ຊ່ວຍອະທິບາຍເຖິງຈຸດອ່ອນຂອງການເຂົ້າມາເປັນອານານິຄົມຂອງຝຣັ່ງເສດເຂົ້າມາໃນລາວ ເມື່ອທຽບໃສ່ກັບຂະເໝນ ແລະ ຫວຽດນາມ. ບັນຫາການຂົນສົ່ງ ແລະ ການສື່ສານທີ່ຄ້າຍຄືກັນ, ຂັດຂວາງທີ່ບໍ່ມີປະສິດທິພາບຂອງການບໍລິຫານ ລັດຖະບານລາຊະອານາຈັກລາວໃນການຈັດຕັ້ງປະຕິບັດແຜນການຕ່າງໆບົນພື້ນຖານລະດັບຊາດ. ບັນດາແຂວງສ່ວນໃຫຍ່ຖືກຕັດຂາດອອກຈາກຕົວເມືອງ ແລະ ໂຍນນ້ອຍແມ່ນມີເສັ້ນທາງດຽວເທົ່ານັ້ນ. ບັນຫາໃຫຍ່ຂອງສັງຄົມລາວ ນັບແຕ່ຂັ້ນປະຊາຊົນຜູ້ທຸກຍາກເຖິງຂັ້ນຜູ້ນຳບໍລິຫານ ຫຼາຍສ່ວນແມ່ນເກມການພະນັນ. ບາງບ່ອນທີ່ບ້ານພັກຂອງຜູ້ນຳພາສັງຄົມທ້ອງຖິ່ນ ແລະ ເມືອງໃຫຍ່ມັກຫຼິ້ນໄພ້ ເປັນໄພສັງຄົມ, ເຮັດໃຫ້ຄ່າເວລາຂອງການພະນັນພັດທະນາຊຸມຊົນທົ່ວປະເທດ. ໃນຂະນະທີ່ລະບົບແມ່ນ້ຳຂອງສ້າງເຄືອຂ່າຍຄົມມະນາຄົມທາງທຳມະຊາດ, ມັນມີຜົນດີພຽງແຕ່ໃນການເຂົ້າເຖິງຫ້ອມພູເຂົາທີ່ອາໄສຢູ່ລາວເທົ່ານັ້ນ. ໂດຍເຫັນໄດ້ຈາກປັດໄຈເຫຼົ່ານີ້ ແລະ ປັດໄຈອື່ນໆ, ປະເທດລາວແມ່ນມີລັກສະນະເສດຖະກິດທີ່ຕ່ຳຫຼາຍທີ່ສຸດຂຶ້ນ ນັບຕັ້ງແຕ່ການສ້າງຕັ້ງປະເທດລາວມາ ໂດຍພາລະດ້ານການທະຫານຢ່າງໜັກໜ່ວງ, ເຖິງວ່າຈະມີການລົງທຶນຢ່າງຫຼວງຫຼາຍໃນການຊ່ວຍເຫຼືອຈາກຂອງຕ່າງປະເທດ ຕົ້ນຕໍແມ່ນຈາກສະຫະລັດອາເມລິກາ ແລະ ຝຣັ່ງເສດ, ຍັງມີຄວາມສົງໄສຢ່າງຈິງຈັງກ່ຽວກັບຄວາມເປັນໄປໄດ້ທາງດ້ານເສດຖະກິດຂອງປະເທດພາຍໃຕ້ສະຖານະການປັດຈຸບັນ. ອຸປະສັກໃນການພັດທະນາປະເທດຊາດບໍ່ແມ່ນນ້ອຍທີ່ສຸດ, ແມ່ນຄວາມຈິງທີ່ວ່າປະເທດລາວມີອັດຕາການບໍ່ຮູ້ໜັງສືສູງທີ່ສຸດໃນເອເຊຍຕາເວັນອອກສຽງໃຕ້ ຫຼື ເອເຊຍອາຄະເນ, ໂດຍມີການຄາດຄະເນລະຫວ່າງ 85 ເປີເຊັນ. ພະແນກສັງຄົມສາດ ແລະ ຊົນເຜົ່າຢ່າງໜ້ອຍ 50 ເປີເຊັນຂອງປະຊາກອນທັງໝົດ ແມ່ນບໍ່ແມ່ນຄົນລາວ. ສ່ວນຄົນທີ່ບໍ່ມີຄົນລາວຢູ່ໃນປະເທດນີ້ ແມ່ນປະກອບດ້ວຍຊົນເຜົ່າຕ່າງໆ ທີ່ມີຕົ້ນກຳເນີດທາງປະຫວັດສາດທີ່ຫຼາກຫຼາຍພາສາເວົ້າເຊິ່ງກັນແລະກັນ. ຄວາມແຕກຕ່າງຂອງພາກພື້ນເຮັດໃຫ້ການແບ່ງແຍກລະຫວ່າງຊົນເຜົ່າເຫຼົ່ານີ້ ຫຼື ປະຊາຊົນພູດອຍຂອງເຂດພູສູງທາງພາກເໜືອ ແລະ ຕາມຕາເວັນອອກທາງຫ້ອມພູເຂົາ, ການຮັດກຸມການແບ່ງແຍກລະຫວ່າງກຸ່ມຄົນກຸ່ມໃຫຍ່ໃນສັງຄົມຊົນເຜົ່າລາວ, ຊາວບ້ານລາວ ແລະ ຊົນເຜົ່າສ່ວນນ້ອຍ ແມ່ນຄວາມແຕກຕ່າງຂອງປະເທດ ຫຼື ຈຳນວນການສຶກສາທີ່ເປັນທາງການ. ພາບທີ່ເຫັນຢູ່ນີ້ແມ່ນຕະຫຼາດຊຸມຊົນໃນຫຼວງພະບາງ. ຝູງຊົນທຳການຄ້າຂາຍແລກປ່ຽນແບບທຳມະຊາດໃນກ່ອນປີ 1959. ໃຈຄວາມໃນເບື້ອງຕົ້ນ, ທ່ານຜູ້ຟັງທີ່ເຄົາລົບແທ້ຮັກແພງ, ເພື່ອເປັນຄະຕິຄວາມຮູ້ໃນດ້ານປະຫວັດສາດ ແລະ ພະລາຊະກະລິຍະກິດຂອງພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ, ອົງພະເສດຖາຂັດຕິຍະສຸລິຍະວົງສາ ໃນຊ່ວງໄລຍະກ່ອນ ແລະ ຫຼັງທີ່ໄດ້ຮັບເອກະລາດສົມບູນ. ທ່ານໄດ້ອ່ານໄດ້ຟັງໃນຊີວະປະຫວັດຂອງພະອົງ ໃນກິດຈະການຕ່າງໆທີ່ພະອົງໄດ້ທຳ, ໄດ້ສ້າງຄຸນງາມຄວາມດີ ສິ່ງທີ່ວ່າທ່ານໄດ້ຟັງຈົບໄປນີ້ ແມ່ນຊີວະປະຫວັດຫຍໍ້ສ່ວນໜຶ່ງຂອງພະອົງ ແລະ ໄດ້ສຶກສາມາແລ້ວໃນປະຫວັດສາດຂອງພະອົງ ດ້ວຍການບັນທຶກ ແລະ ຈົດຈຳ ຈື່ຈຳຂອງພະເສດຖາ ເສດຖາວັງໂສ ນະ ຊຽງຕຸງ ແລະ ພະນາທ່ານພະຍາອຸນສະນະນິກອນ ຫຼື ເຄືອຂັນໄຊ ນະ ວຽງຈັນ ທີ່ໄດ້ເລົ່າເຫດການສະພາບຕົວຈິງ ບໍ່ວ່າຢູ່ໃນພົງສະວາດານລາວ ສ່ວນບາງອັນກໍເປັນສິ່ງທີ່ບິດເບືອນ ແລະ ເປັນການທີ່ບໍ່ມີຄວາມຈິງ. ແຕ່ວ່າສິ່ງທີ່ໄດ້ກ່າວມານີ້ແມ່ນຄວາມເຫັນດ້ວຍປະສົບການ ສຳຜັດດ້ວຍຕົນເອງ, ແຕ່ເນື້ອໃນອາດຈະເປັນໄປຕາມກະແສຟອງພຸ່ງພົ້ນເກົ່າ ຫຼື ໃໝ່ກໍເໝືອນກັນ. ຍ້ອນວ່າຜູ້ໄດ້ຂຽນປະຫວັດສາດອື່ນໆ ບໍ່ໄດ້ມາພົວພັນກັບໃນບົດຄວາມ ຫຼືວ່າທີ່ຮູ້ເຫັນປະຈັກຕາໃນທີ່ນີ້. ຈັ່ງຊັ້ນ ຂ້າພະເຈົ້າຈະເນັ້ນໜັກໄປເຖິງຈຸດສຸມຂອງການ ບໍ່ແມ່ນຢາກໃຫ້ໂຄສະນາຊວນເຊື່ອຕາມການເມືອງຂອງພັກ ແລະ ລັດ ຫຼື ເຮັດໃຫ້ຜູ້ໄດ້ຟັງນຳໄປຄິດແຕກຕ່າງກັນ. ໂດຍສະເພາະຜູ້ຂຽນກໍຈະອ້າງອີງໄປຕາມອຸດົມການການເມືອງຂອງຝ່າຍຕົນນິຍົມຕອນຕົ້ນ ແລະ ທີ່ຜ່ານມາ ແລະ ຕອນນີ້ຈະເປັນບົດຮຽນອັນຊີວະປະຫວັດຫຍໍ້ ແລະ ພະລາຊະກະລິຍະກິດຂອງພະອົງເອງ ຄືພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ ແລະ ພະບາດສົມເດັດພະເຈົ້າຟ້າສີສະຫວ່າງວົງ ທຳມິກະລາດ ຈະໄດ້ຈັດໃຫ້ເປັນພຽງຫຍໍ້ໆ ຕາມທີ່ໄດ້ຮຽນຮູ້ ໄດ້ສຳຜັດດ້ວຍຕົນເອງ ພາຍລຸນມາຈຶ່ງຈະໄດ້ຮຽນຮູ້ກັບຄວາມເປັນຈິງ ໃນລາຊະການຂອງລັດຖະບານແຫ່ງລາຊະອານາຈັກລາວ ທີ່ຫຼັງຈາກໄດ້ຮັບເອກະລາດ ແລະ ຕອນຕົ້ນຂອງການເປັນຫົວເມືອງຊ່ວຍ ຫົວເມືອງຂຶ້ນ ແລະ ເປັນອານາຈັກກະພົບ ພາຍໃຕ້ໂພທິສົມພານຂອງພະອົງ ແລະ ພາຍໃຕ້ກົດໝາຍລັດຖະທຳມະນູນແຫ່ງຊາດລາວ ນັບຕັ້ງແຕ່ພະອົງໄດ້ປະກາດເອກະລາດເປັນຕົ້ນມາ ໃນປີ 1949 ຫາ 1959 ຂອງມື້ສຸດທ້າຍຂອງພະອົງສະຫວັນນະຄົດຂອງພະເຈົ້າສີສະຫວ່າງວົງ ທຳມິກະລາດ ແລະ ຂ້າພະເຈົ້າໄດ້ກ່າວເຖິງບັ້ນທ້າຍຂອງກະສັດ ທີ່ໄດ້ຖືກການໂຄ່ນລົ້ມຂອງລະບອບໃໝ່ ທີ່ອ້າງອີງວ່າເປັນລະບອບກະສັດ ຫຼື ສັກດິນາ ດັ່ງນີ້ເປັນຕົ້ນ. ຂ້າພະເຈົ້າຂໍກ່າວເຖິງໃນຕອນໃດໄດ້ຮຽນຮູ້ ແລະ ຈົດຈຳໄວ້ນຳຫຼາຍທ່ານຜູ້ອາວຸໂສ ແລະ ນັກການເມືອງຜ່ານມາ, ປາສະຈາກພວກທ່ານເຫຼົ່ານັ້ນ ທີ່ໃຫ້ຄວາມຈື່ຈຳ ແລະ ຈົດຈຳເອົາໄວ້ ເພື່ອເປັນການນຳໄປສຶກສາຫາເຫດ ແລະ ຜົນຂອງຄວາມເປັນມາປະຫວັດສາດ. ເຮົາຈະບໍ່ໄດ້ອ້າງອີງໃຫ້ເອົາປະຫວັດຕອນໃດຕອນໜຶ່ງທີ່ມີຄວາມອາຄາດບາດໝາງ ທີ່ວ່າປະຫວັດສາດບໍ່ໃຫ້ມັນຊ້ຳຮອຍ. ເຮົາໄດ້ຟັງ ໄດ້ເຫັນ ໄດ້ປະສັດ ໄດ້ປະສິດ ໄດ້ສຶກສາດ້ວຍຕົນເອງແລ້ວ ຜິດຫຼືຖືກນັ້ນ ເອົາແຕ່ຄວາມ ເປັນຈິງມາເວົ້າ ດີກວ່າຈະມີການເສກສັນປັ້ນແຕ່ງ ໂດຍປາສະຈາກຄວາມຈິງ. ອັນນັ້ນແມ່ນເປັນການໂຄສະນາຊວນເຊື່ອຂອງລະບອບໃໝ່ ຫຼື ລະບອບທີ່ບໍ່ມີຄວາມໝາຍປະຫວັດສາດອັນແທ້ຈິງ. ສະນັ້ນ ເຮົາຈະຕ້ອງເອົາແຕ່ຄວາມຈິງຂອງປະຫວັດສາດທີ່ພົບພໍ້ດ້ວຍຕົນເອງ, ປະສິດດ້ວຍຕົນເອງ ແລະ ສຶກສາດ້ວຍຕົນເອງ. ເຮົາຢືນຢູ່ໃນຈຸດໃດ ແລະ ເຂົ້າໃຈໃນຄວາມຮູ້ສຶກຂອງຜູ້ເປັນໃນຖານະປະມຸກລັດ, ພະມະຫາກະສັດຂອງລາວ ໃນພາລະບົດບາດອັນສຳຄັນໆຂອງຂອບເຂດຂັ້ນຫົວແລ້ວຫົວຕໍ່ທີ່ຜ່ານມາ ນັ້ນລະເປັນປະຫວັດສາດທີ່ແທ້ຈິງ ແລະ ມັນເປັນປະຫວັດສາດອັນຍືດຍາວ ແລະ ມືດມົນ ທີ່ຫຼາຍຄົນຍັງບໍ່ໄດ້ສຳຜັດ ແລະ ບໍ່ໄດ້ຍິນ, ບໍ່ໄດ້ຟັງ, ບໍ່ໄດ້ອ່ານ, ບໍ່ໄດ້ສຶກສາ. ເຮົາເອົາຄວາມຈິງມາເວົ້າເລົ່າເຖິງເຫດການຕ່າງໆທີ່ຜ່ານມາ. ປາກົດວ່າທ່ານໄດ້ຮຽນຮູ້ ໄດ້ຊາບຊຶ້ງພຽງພໍ, ບໍ່ວ່າທ່ານຢູ່ໃນຖານະໃດ, ຢູ່ໃນອາຍຸການເຊັ່ນໃດ, ເຖິງປັດຈຸບັນ ແລະ ຜ່ານມາ ແລະ ອະນາຄົດຂ້າງໜ້າ ຈະພາໃຫ້ພວກເຮົາລູກຫຼານ ພວກເຮົາໄດ້ສຶກສາຫາຄວາມເປັນຈິງ, ເຫດ ແລະ ຜົນ, ຜົນຮ້າຍຜົນດີ, ປາສະຈາກຄວາມໃສ່ຮ້າຍປ້າຍສີ ແລະ ອາຄາດບາດໝາງ ທີ່ເຮັດໃຫ້ບັນດາຊາວສະເຫຼີຍເສິກການເມືອງຄຽດແຄ້ນແກ້ແຄ້ນຂອງກຸ່ມການເມືອງທີ່ມີຜົນປະໂຫຍດໃສ່ຕົວເອງນັ້ນ ມາພິຈາລະນາວ່າມັນສົມເຫດສົມຜົນແນວໃດ, ແລ້ວເຮົາຈຶ່ງຄ່ອຍພິຈາລະນາວ່າ ປະຫວັດສາດນີ້ເອົາແຕ່ບັ້ນຫຍໍ້ໆທີ່ເຮົາຮຽນຮູ້ ໃນຄັ້ງທີ່ວ່າລາວເຮົາໄດ້ເອກະລາດມານີ້, ຫຼັງຈາກໄດ້ເອກະລາດແລ້ວກໍໄດ້ໂຄ່ນລົ້ມຂອງພວກພາກັນເດີນຂະບວນໃນປີ 1975 ຂອງວັນທີ 2 ເດືອນທັນວາ ປີ 1975 ອ້າງອີງໃສ່ຕາມສັນຍາ ແລະ ອະນຸສັນຍາເພື່ອສັນຕິພາບ, ຄວາມຖືກຕ້ອງປອງດອງຊາດ ໃນວັນທີ 21 ເດືອນກຸມພາ ປີ 1973 ເປັນຕົ້ນມາ. ນັ້ນກໍສົມມາສົມຄວນທີ່ພວກທ່ານຈະໄດ້ຮຽນຮູ້ໃຫ້ເຂົ້າໃຈ, ໃຫ້ເຂົ້າໃຈອັນເລິກເຊິ່ງ. ແລ້ວຕໍ່ໄປນີ້ ຂ້າພະເຈົ້າຂໍມ້ວນທ້າຍດ້ວຍຄຳໃຫ້ອະທິບາຍວ່າ ຫຼັກທຳສຳລັບພັດທະນາຊີວິດ. ຄວາມເບື້ອງຕົ້ນ ຄົນເຮົາເມື່ອມີຊີວິດຢູ່ກໍຍ່ອມມີຄວາມຫວັງ ແລະ ຄວາມຫວັງນັ້ນແມ້ຈະມີແຕກຕ່າງກັນໄປຕາມຄວາມພໍໃຈຂອງແຕ່ລະຄົນ, ແຕ່ຄວາມຫວັງນັ້ນກໍມີຈຸດສຸດຍອດຕົງກັນຢູ່ຢ່າງໜຶ່ງ, ນັ້ນຄືຫວັງຄວາມກ້າວໜ້າໃນຊີວິດ, ທັງໃນດ້ານສ່ວນຕົວແລ້ວ ສ່ວນຄອບຄົວ, ຍາດຕິພີ່ນ້ອງ ແລະ ສ່ວນລວມ ຄືປະເທດຊາດຂອງພວກເຮົາ, ປະເທດຊາດລາວທີ່ໄດ້ຮັບເອກະລາດແລ້ວ. ຕາມຫຼັກຄຳສອນທາງພຸດທະສາສະໜາ, ສິ່ງທີ່ຄົນເຮົາມຸ່ງຫວັງ, ມີຄວາມປາດຖະໜາ, ມີຄວາມຕ້ອງການນັ້ນ ໄດ້ແກ່ສິ່ງທີ່ເຮົາໄດ້ຮຽກວ່າ ຫຼື ເອີ້ນວ່າ ອິດທິທຳ ຄືອາລົມທີ່ຄົນປາດຖະໜາ, ທີ່ຄົນຕ້ອງການທຸກຍຸກທຸກສະໄໝ, ທຸກຮູບທຸກນາມ, ອັນໄດ້ແກ່ ລາບຍົດສັນລະເສີນ ສຸກກາຍສະບາຍໃຈ. ລາບຄືວັດຖຸທີ່ໄດ້ມາເພື່ອສະໜອງຄວາມຕ້ອງການ ເຊັ່ນ ຊັບສິນເງິນທອງ, ບ້ານເຮືອນ, ຍວດຍານພາຫະນະ, ຕະຫຼອດຈົນເຄື່ອງອຸປະໂພກບໍລິໂພກຕ່າງໆ ທີ່ອຳນວຍຄວາມສະດວກສະບາຍໃນຊີວິດ, ຕະຫຼອດຈົນຄວາມມີອາຍຸຍືນ, ມີອາຍຸໝັ້ນຂວັນຍືນ, ມີຜິວພັນງົດງາມ, ຮູບງາມ, ມີວາດວົງງາມ, ວາດວົງຊົງງາມ, ມີສຽງມ່ວນໆອ່ອນຊອນ ແລະ ມີສຸຂະພາບແຂງແຮງ ເປັນຕົ້ນ. ຍົດຄືແມ່ນຫຍັງ? ຍົດຄືກຽດຕິຄຸນ ຫຼື ກຽດກຳນົດຖານະ ຫຼື ຊັ້ນຂອງບຸກຄົນ ອັນສືບເນື່ອງມາຈາກໜ້າທີ່ການງານ ຄືຂ້າພະເຈົ້າໄດ້ຮັບພະລາຊະທານໃຫ້ເປັນພະຍາຫຼວງ. ນີ້ກໍໝາຍຄວາມວ່າລາບຍົດກຽດຕິຄຸນ ຫຼື ຕຳແໜ່ງງານທີ່ຮັບຜິດຊອບ ຊຶ່ງໄດ້ແກ່ ອິດສະລິຍະຍົດ ຄືຄວາມມີອຳນາດວາສະໜາ, ມີອຳນາດບັງຄັບບັນຊາ ແລະ ປຣິສຍາຍົດ ຄືຄວາມມີບໍລິວານ, ມີພວກພ້ອງພີ່ນ້ອງມິດສະຫາຍ ມາກໜ້າຫຼາຍຕາ ນັບຖື ແລະ ໃຫ້ກຽດຕິຄຸນ. ສັນລະເສີນຄືຫຍັງວ່າຊັ້ນ? ສັນລະເສີນຄືຄວາມຍົກຍ້ອງ, ຄວາມຊົມເຊີຍ, ຄວາມເຊີດຊູ, ຄວາມຮັກແພງ, ຄວາມສັນລະເສີນ, ຄວາມນັບຖື ຫຼື ຄວາມປານີປາດຖະໜາດີ, ຄວາມຫວັງດີນຳກັນ. ສຸກກໍຄືຫຍັງ? ສຸກຄືຄວາມສະບາຍກາຍສະບາຍໃຈ ອັນສືບເນື່ອງມາຈາກການໄດ້ລາບໄດ້ຍົດ, ໄດ້ຮັບຄວາມສັນລະເສີນ ຫຼື ໄດ້ຮັບອະລິລະຍາທີ່ຕ້ອງໃຈ. ສິ່ງທັງສີ່ຢ່າງຕາມທີ່ກ່າວມານີ້ ເອີ້ນວ່າ ອິດຖະຖາທຳ ອັນມີຄວາມໝາຍດັ່ງກ່າວນັ້ນ. ສ່ວນສິ່ງທີ່ຕົງຂ້າມກັບສີ່ຢ່າງນີ້ ອັນໄດ້ແກ່ຄວາມເສື່ອມລາບ, ຄວາມບໍ່ໄດ້ລາບ, ຄວາມເສື່ອມຍົດ, ຄວາມບໍ່ໄດ້ຍົດ, ຄວາມນິນທາ, ບໍ່ໄດ້ຮັບຄວາມຍົກຍ້ອງສັນລະເສີນ ແລະ ຄວາມທຸກ ເອີ້ນວ່າອະທິຖານທຳ ຄືອາລົມທີ່ຄົນບໍ່ປາດຖະໜາ, ບໍ່ຕ້ອງການ. ຊີວິດຂອງຄົນເຮົາ ບາງຄັ້ງກໍປະສົບອະທິຖາທຳ, ບາງຄັ້ງກໍປະສົບອະນິດຖາທຳ. ຊີວິດຂອງຊາວໂລກຈະຕ້ອງເປັນຢ່າງນັ້ນທຸກຮູບທຸກນາມ. ຕາບໃດຄາວໃດຊີວິດພັ່ງພ້ອມດ້ວຍອະທິຖາທຳ, ຄາວນັ້ນກໍເອີ້ນກັນວ່າຊີວິດມີຄວາມຈະເລີນ, ມີຄວາມກ້າວໜ້າ. ຄາວໃດມີ, ມື້ໃດໄດ້ມີເປັນເຊັ່ນນັ້ນ, ດ້ວຍຕ້ອງປະສົບອະນິດຖາທຳ, ຄາວນັ້ນກໍເອີ້ນວ່າຊີວິດບໍ່ຈະເລີນ, ບໍ່ກ້າວໜ້າ. ບາງຄົນມີຄວາມເຊື່ອວ່າຊີວິດຂອງຄົນເຮົາເປັນໄປຕາມພອນ ຫຼື ພົມມະລິຂິດ ຫຼື ເປັນໄປຕາມດວງຊະຕາ ສຸດແຕ່ພົມລິຂິດນັ້ນລະ ຫຼື ດວງຈະບັນດານໃຫ້ເປັນໄປ. ຄາວໃດປະສົບອະທິຖານທຳ, ຄາວນັ້ນກໍມີຄວາມດີໃຈ, ຖືວ່າມີໂຊກດີ, ດວງດີ. ຄາວໃດເມື່ອໄດ້ປະສົບ ອະທິຖານທຳ ຄາວນັ້ນກໍເສຍໃຈ ຖືວ່າໄດ້ຮັບເຄາະກຳ ດວງບໍ່ດີ. ຊີວິດຂອງຄົນປະເພດນີ້ຈຶ່ງຜູກໄວ້ກັບພົມລິຂິດ. ພົມລິຂິດຜູກໄວ້ກັບດວງ. ອັນນັ້ນແຫຼະຄືພະພຸດທະສາສະໜາ, ພະພຸດທະສາສະໜາສອນວ່າ ອະທິຖານທຳ ແລະ ອະນິຖານທຳນັ້ນ ເປັນສິ່ງທີ່ມີປະຈຳໂລກ, ຊາວໂລກຕ້ອງປະສົບດ້ວຍກັນທັງນັ້ນ. ດ້ວຍອາລົມສອງຢ່າງນີ້ເປັນໂລກທຳ, ຄືເປັນຄວາມຈິງທີ່ມີປະຈຳໂລກ. ຊີວິດຂອງຄົນເຮົາຈະມີຄວາມຈະເລີນຮຸ່ງເຮືອງ, ຈະເລີນກ້າວໜ້າ ຫຼື ລົ້ມຈົມເສື່ອມຊາມ ປະການໃດຢ່າງໃດນັ້ນ, ທາງພຸດທະສາສະໜາສອນວ່າ ເປັນໄປຕາມກຳ ຫຼື ອາດຈະເອີ້ນວ່າເປັນໄປຕາມກຳພົມມະລິຂິດ, ຄືໃຫ້ຊີວິດຂອງຄົນເປັນໄປຕາມການກະທຳຂອງຕົນເອງ. ທຳກຳດີກໍຍ່ອມໄດ້ຮັບຜົນ, ທຳກຳຊົ່ວກໍຍ່ອມໄດ້ຮັບຜົນຊົ່ວ. ເລື່ອງທຳດີກໍໄດ້ດີ, ທຳຊົ່ວກໍໄດ້ຊົ່ວນີ້ແຫຼະ ເປັນກົດເກນແຫ່ງກຳ ຫຼື ເປັນກຳລິຂິດ ຫຼື ເປັນກຳມະລິຂິດ. ດ້ວຍເປັນເລື່ອງທີ່ຈະໄປຕາມເກນທີ່ວ່າທຳກຳໄວ້ຢ່າງໃດ ຍ່ອມໄດ້ຮັບຜົນກຳເປັນຢ່າງນັ້ນ. ເໝືອນປູກຕົ້ນໄມ້ຊະນິດໃດໄວ້ກໍຍ່ອມໄດ້ຮັບຜົນຊະນິດນັ້ນ. ເຊັ່ນ ປູກໝາກມ່ວງກໍຍ່ອມເກີດຜົນເປັນໝາກມ່ວງເປັນຕົ້ນ. ອິດທິທຳທີ່ກ່າວມານັ້ນ ເມື່ອວ່າໂດຍຫຼັກທຳທາງພະພຸດທະສາສະໜາ ກໍມີໃຊ້ກຸສະທຳ. ດັ່ງນັ້ນ ອະທິທຳເຫຼົ່ານັ້ນຈຶ່ງບໍ່ແມ່ນຄວາມດີ, ເປັນພຽງຂອງດີເທົ່ານັ້ນ. ຊຶ່ງຄວາມດີກັບຂອງດີນັ້ນເປັນຄົນລະຢ່າງກັນ. ຄວາມດີໝາຍເຖິງສິ່ງທີ່ເປັນຄຸນທຳ ຝັງຢູ່ໃນຈິດໃຈ, ທຳໃຫ້ຈິດໃຈສະອາດ, ສະຫວ່າງ ແລະ ສະຫງົບ, ອັນໄດ້ແກ່ຄວາມມີສິນ, ສະມາທິ, ປັນຍາ ຫຼື ຄວາມມີສິນທຳ. ສ່ວນຂອງດີນັ້ນ ໝາຍເຖິງສິ່ງທີ່ຊາວໂລກນິຍົມ, ຊາວໂລກຕ້ອງການ, ສິ່ງໄດ້ແກ່ອິດທິທຳດັ່ງກ່າວນັ້ນ. ທີ່ວ່າທຳດີໄດ້ດີນັ້ນ ໝາຍຄວາມວ່າ ທຳດີຕ້ອງໄດ້ຄວາມດີ ຫຼື ໄດ້ເປັນຄົນດີສະເໝີໄປ, ບໍ່ມີປ່ຽນແປງເປັນຢ່າງອື່ນ. ດ້ວຍຄວາມດີນັ້ນເປັນຂອງສະເພາະຕົນ, ບໍ່ແມ່ນສິ່ງທີ່ຈະຫຍິບຍື່ນໃຫ້ກັນ, ຍົກໃຫ້ກັນໄດ້. ໃຜທຳຄົນນັ້ນໄດ້, ຜູ້ໃດທຳກໍຄົນນັ້ນກໍໄດ້. ແຕ່ທຳດີນັ້ນບໍ່ອາດຈະໄດ້ຂອງດີສະເໝີໄປ, ບາງຄັ້ງອາດຈະໄດ້ຄວາມດີ ແລະ ຂອງດີດ້ວຍ, ຄືໄດ້ທັງຄວາມດີ ແລະ ຂອງດີ. ແຕ່ບາງຄັ້ງອາດຈະໄດ້ແຕ່ຄວາມດີ, ບໍ່ໄດ້ຂອງດີກໍມີ. ໂດຍສະເພາະໃນຊາດນີ້ປັດຈຸບັນ, ໃນຊາດປັດຈຸບັນ ຄືລາວເຮົາ, ພະລາຊະອານາຈັກລາວ ເພິ່ນບໍ່ໄດ້ເອີ້ນແລ້ວ, ເພິ່ນກໍບໍ່ໄດ້ເອີ້ນວ່າເປັນລະບອບເສລີປະຊາທິປະໄຕແລ້ວ, ເພິ່ນກໍເອີ້ນເປັນພຽງແຕ່ພັກ, ພັກດຽວຄຸ້ມຄອງ, ພັກຜະເດັດການ ຫຼືວ່າພັກດຽວ, ບໍ່ໃຫ້ຜູ້ອື່ນ, ບໍ່ໃຫ້ພັກອື່ນມາຍາດແຍ່ງຊິງເອົາ. ອັນນັ້ນເປັນເຫັນການສ່ວນຕົວ, ພັກກໍເປັນເຫັນການສ່ວນຕົວແຕ່ພັກດຽວ, ກຳເອົາຜູ້ດຽວ, ບໍ່ໃຫ້ຜູ້ອື່ນມາຍາດແຍ່ງຊິງເອົາ. ນັ້ນລະ, ເພາະຂອງດີນັ້ນບາງຢ່າງ ເປັນສິ່ງທີ່ຄົນອື່ນໃຫ້ ເຊັ່ນ ຍົດ ຫຼື ຊັ້ນເງິນເດືອນ. ເມື່ອຜູ້ມີອຳນາດໜ້າທີ່ມັກໃຈ ເຂົ້າໃຈ ຊອບໃຈ ເຂົາກໍໃຫ້ໄດ້, ເຂົາບໍ່ຊອບໃຈ ເຂົາບໍ່ໃຫ້ໄດ້, ເຂົາບໍ່ໃຫ້ກໍໄດ້ ແລະ ບາງຄັ້ງທຳຊົ່ວໄດ້ຂອງດີກໍມີ ເຊັ່ນ ໄປປຸ້ນໄປຈີ້ເອົາ, ໂຄ່ນລົ້ມເອົາ, ປະຫັດປະຫານເອົາ, ທຳລາຍແກ້ແຄ້ນ, ບໍ່ວ່າຈະເປັນການເມືອງ ຫຼື ເລື່ອງສ່ວນຕົວ, ປະຫວັດສາດ, ໄປຈີ້ໄປປຸ້ນສະດົມເອົາ, ຄືເກີດເລື່ອງຂຶ້ນຢູ່ໃນປີ 1975 ພາກັນແຫ່ຂະບວນຂອງອົງການ ຂອງ 21 ອົງການ ແລະ ອົງການອື່ນໆ ເຂົ້າໄປປຸ້ນ ໄປຈີ້ ໄປສະດົມເອົາ ຍຶດ ລົບລ້າງເອົາຂອງກິນຢູ່ໃນບ່ອນທີ່ວ່າເຂົາຫວງຫ້າມ ຫຼື ບ່ອນຂອງທີ່ເຂົາເຈົ້າເປັນຂອງຄົນອື່ນ ມາເປັນຂອງໂຕເອງ, ທຳລາຍຖິ້ມເສຍ ແລ້ວກໍໄດ້ເງິນໄດ້ຄຳໄປກໍມີ, ຍຶດເອົາເງິນຢູ່ໃນທະນາຄານ, ເງິນຂອງຜູ້ອື່ນເອົາມາເປັນຂອງໂຕເອງ, ດິນດອນຕອນຫຍ້າຂອງຜູ້ອື່ນກໍເອົາມາເປັນຂອງໂຕເອງ. ດັ່ງນັ້ນ ຂອງດີຈຶ່ງບໍ່ໄດ້ມາດ້ວຍການທຳດີສະເໝີໄປ. ຈາກຊັ້ນ ໃນກໍລະນີທີ່ບາງຄັ້ງທຳດີບໍ່ໄດ້ດີ, ບໍ່ໄດ້ຂອງດີ, ທຳຊົ່ວກັບໄດ້ຂອງດີນັ້ນເອງ, ຈຶ່ງທຳໃຫ້ຄົນເຂົ້າໃຈຜິດ, ເຫັນຂອງດີເປັນຄວາມດີ, ເມື່ອທຳດີບໍ່ໄດ້ຂອງດີ, ກໍເລີຍເຫັນຜິດໄປວ່າທຳດີບໍ່ໄດ້ດີ, ແລະ ເມື່ອທຳຊົ່ວກັບໄດ້ຂອງດີ, ກໍເລີຍເຫັນຜິດໄປວ່າທຳຊົ່ວໄດ້ດີ. ການໄດ້ຂອງດີດ້ວຍການກະທຳ, ການທຳດີ ກັບການໄດ້ຂອງດີດ້ວຍການທຳຊົ່ວນັ້ນ ໃຫ້ຜົນແຕກຕ່າງກັນຢ່າງຕົງກັນຂ້າມເລີຍທີດຽວວ່າ, ກ່າວຄືການໄດ້ຂອງດີດ້ວຍການທຳດີນັ້ນ ມີແຕ່ດີທັງນັ້ນ, ດ້ວຍຜູ້ທຳດີຍ່ອມໄດ້ມານັ້ນກໍບໍ່ເປັນຂອງຮ້ອນ, ເປັນສິ່ງທີ່ກໍ່ໃຫ້ເກີດຄວາມພາກພູມໃຈ, ກໍ່ໃຫ້ເກີດຄວາມກ້າວໜ້າໃນຊີວິດ. ສ່ວນການໄດ້ຂອງດີດ້ວຍການທຳຊົ່ວນັ້ນ ມີແຕ່ຊົ່ວທັງນັ້ນ, ດ້ວຍຜູ້ນຳຊົ່ວຍ່ອມໄດ້ຮັບຄວາມຊົ່ວ, ຄືມີຈິດໃຈຊົ່ວ, ຂອງດີທີ່ໄດ້ມາກໍໄດ້ຂອງດີທີ່ບໍ່ຊອບທຳ, ເປັນຂອງດີທີ່ເປັນອະນຸສາວະລີແຫ່ງຄວາມຊົ່ວຊ້າເລວຮ້າຍ, ເປັນສິ່ງທີ່ທຳໃຫ້ເດືອດຮ້ອນໃຈທັງແກ່ຕົນເອງ ແລະ ຄົນອື່ນ. ທັງຂອງດີທີ່ໄດ້ມານັ້ນກໍເປັນຂອງຮ້ອນ, ເປັນສິ່ງທີ່ບໍ່ກໍ່ໃຫ້ເກີດຄວາມພາກພູມໃຈ, ບໍ່ກໍ່ໃຫ້ເກີດຄວາມກ້າວໜ້າໃນຊີວິດ.